ສຸຂະພາບດີກັບ ເຈສັນ ວິນເຕີ. ສະບາຍດີທ່ານຜູ້ຊົມ. ເຈົ້າ, ຍິນດີຕ້ອນຮັບເຂົ້າສູ່ລາຍການສຸຂະພາບດີກັບຜະລິດຕະພັນເຈສັນ ວິນເຕີ ຫຼືວ່າສະໝຸນໄພສາມທະວີບນັ້ນເອງເນາະ. ເຈົ້າ. ເຈົ້າ ແມ່ນແລ້ວ, ກໍຖືວ່າເປັນອີກໜຶ່ງລາຍການທີ່ເຮົາຈະນຳສະເໜີໃຫ້ທ່ານນີ້ໄດ້ຮູ້ຈັກກັບເລື່ອງຂອງສຸຂະພາບໃຫ້ຫຼາຍຂຶ້ນ. ເຈົ້າ. ເພາະວ່າບາງຄົນນີ້ອາດຈະຮັບຮູ້ກ່ຽວກັບເລື່ອງຂອງສຸຂະພາບ, ຮູ້ຢູ່ວ່າຢາກສຸຂະພາບດີ, ແຕ່ບໍ່ຮູ້ວ່າຕ້ອງເຮັດຈັ່ງໃດຈຶ່ງຈະມີສຸຂະພາບທີ່ດີ. ເຈົ້າ. ໃນມື້ນີ້ຖືວ່າເຮົາມີມາໃຫ້ໄດ້ຕິດຕາມຮັບຊົມ. ເຈົ້າ. ມື້ນີ້ຂ້າພະເຈົ້າ ທີລະນັນ ສຸນດາລາ ດຳເນີນລາຍການເນາະ. ເຈົ້າ, ແມ່ນແລ້ວ ແລະ ພ້ອມດ້ວຍຂ້າພະເຈົ້າເອງ ສຽວຜິງ ໄຊຍະລິນ ທຳໜ້າທີ່ດຳເນີນລາຍການເຊັ່ນດຽວກັນ. ສຳລັບໃນການຖ່າຍທຳສຳລັບເທບນີ້ ເຮົາກໍຍັງຄົງຢູ່ທີ່ໂຮງແຮມ ແລະ ຣີສອດໂອທອງ. ໂອທອງ ເຈົ້າ, ຄືເກົ່າຄືເດີມເນາະ, ຖືວ່າເປັນສະຖານທີ່ທີ່ເອື້ອເຟື້ອໃນການຖ່າຍທຳສະຖານທີ່ຂອງພວກເຮົາມາໂດຍຕະຫຼອດເນາະ. ແມ່ນແລ້ວ. ຖືວ່າເປັນ ຮ້ອງວ່າໂອສອດຣີທອງທີ່ແບບມີຄົບຄັນທັນສະໄໝ, ມີທຸກຢ່າງເນາະ. ເຈົ້າ. ມາທີດຽວຈົບເລີຍ, ຕັ້ງຢູ່ ແມ່ນແລ້ວ ຫຼັກ 14 ບ້ານດົງຊ່າງຫີນ ຢູ່ນະຄອນຫຼວງວຽງຈັນຂອງເຮົານີ້ເອງ. ເຈົ້າ. ຢູ່ຊານເມືອງເນາະ. ກໍຖືວ່າ ເຈົ້າ ບໍ່ໄກຫຼາຍປານໃດ. ບໍ່ໄກ ບໍ່ໄກ. ທ່ານກໍສາມາດມາພັກຜ່ອນ ເຈົ້າ ໃຫ້ອາກາດທີ່ບໍລິສຸດ ແລະ ກໍ ແມ່ນລະ ທີ່ສຳຄັນກໍຖືວ່າການພັກຜ່ອນເປັນສິ່ງໜຶ່ງທີ່ເຮັດໃຫ້ເຮົານີ້ມີຈິດໃຈທີ່ດີຂຶ້ນອີກ ທ່ານຜູ້ຊົມ. ຈິດໃຈເບີກບານຂຶ້ນ. ເຈົ້າ. ເຈົ້າ. ຖືວ່າໄດ້ມານີ້ ຂ້າພະເຈົ້າທັງສອງຄົນ ບໍ່ວ່າຈະເປັນຂ້າພະເຈົ້າເອງ ແລ້ວກໍນ້ອງສຽວຜິງເນາະ, ຖືວ່າໄດ້ມາສູດອາກາດບໍລິສຸດ ອອກຊີເຈນ ພ້ອມດ້ວຍຈິບສະໝຸນໄພ ຄືຂອງເຈສັນ ວິນເຕີ ໄປນຳ ແລ້ວກໍຈັດລາຍການໄປນຳເບົາໆ ຖືວ່າໄດ້ແບ່ງປັນປະສົບການ ເຈົ້າ ເລື່ອງລາວທີ່ເຄີຍດື່ມມາ ນີ້ຖືວ່າສຸດຍອດເລີຍ, ຕ້ອງຍົກນິ້ວໃຫ້ທັງສອງນິ້ວເລີຍ, ນິ້ວດຽວບໍ່ ຕ້ອງສອງນິ້ວເລີຍ. ສອງນິ້ວເລີຍບໍ່? ຕ້ອງສອງນິ້ວ ແມ່ນລະ ຕ້ອງສອງນິ້ວ ຖືວ່າກາຣັນຕີ ຕອກຢ້ຳເຖິງຄວາມເຂັ້ມຂຸ້ນໃນເລື່ອງລາວ ເຈົ້າ ຂອງຄຸນນະພາບ ແລະ ແມ່ນ ຍັງບໍ່ພໍ ແລ້ວ ມາດຕະຖານໃນການຜະລິດ ແລະ ສິ່ງທີ່ສຳຄັນລືມບອກໄປວ່າ ນີ້ຄືລືມບໍ່ໄດ້ເລີຍນ້ອງຜິງ ກໍຄືຈັດຈຳໜ່າຍໂດຍບໍລິສັດ ເອໂດຊີ ລາວຂາອອກຂາເຂົ້າ ຈຳກັດເນາະ ແລ້ວ ກະພຽງຜູ້ດຽວເທົ່ານັ້ນ. ແມ່ນແລ້ວ ແຕ່ພຽງຜູ້ດຽວ ແລະ ສິ່ງທີ່ສຳຄັນຍັງໄດ້ ອຢ ເນາະ ທະບຽນໝາຍເລກເນາະ ຟັງໃຫ້ດີເນາະທ່ານຜູ້ຊົມ 987 987 ເນາະ ທັບ 2013 ເນາະ ເຈົ້າ ແລະ ຍັງບໍ່ພໍ ທັບ FDD ທັບ FDD ນັ້ນຄືເຄື່ອງໝາຍກາຣັນຕີເຖິງຄຸນນະພາບ. ແມ່ນແລ້ວ ເນາະ ເຖິງຄຸນນະພາບ ແລະ ກໍໄດ້ຮັບການຮັບປະກັນວ່ານີ້ເປັນສິ່ງທີ່ບໍ່ໄດ້ເປັນອັນຕະລາຍໃດໆຕໍ່ກັບ ແມ່ນແລ້ວ ສຸຂະພາບ ແລະ ກໍທຸກຄົນສາມາດດື່ມໄດ້ ສາມາດຮັບປະທານໄດ້ ແມ່ນລະ ທັງເດັກນ້ອຍ ຜູ້ໃຫຍ່ ແມ່ນລະ ຫຼືວ່າ ເພດໄວ ຈະເປັນຜູ້ສູງອາຍຸ ກໍ ເຈົ້າ ຖືວ່າທຸກເພດທຸກໄວສາມາດຮັບປະທານໄດ້ ເຈົ້າ ເນາະທ່ານຜູ້ຊົມ. ແລະ ຍັງບໍ່ພໍ ຫຼັງຈາກທີ່ໄດ້ມີການກາຣັນຕີໃນເລື່ອງຂອງ ອຢ ລາວຂອງບ້ານເຮົາແລ້ວເນາະ ຫຼືວ່າຈາກກະຊວງສາທາລະນະສຸກ ກົມອາຫານ ແລະ ຢາ ຍັງຈະມີຈາກນານາປະເທດທົ່ວໂລກເລີຍນ້ອງຜິງ. ນີ້ ຖືວ່າໃຫ້ການຍອມຮັບ ໃຫ້ກຽດຕິບັດ ຮ້ອງວ່າໃບເຊີຣິຟິເຄດ ໃບກາຣັນຕີຄຸນນະພາບເຖິງຄວາມແຊບ ເຖິງຄຸນນະພາບທີ່ດີຢ້ຽມທົ່ວໂລກ. ເຈົ້າ ເນາະ ແນ່ນອນວ່າທຸກຄົນປາດຖະໜາທີ່ຈະຢາກມີສຸຂະພາບທີ່ດີ. ແມ່ນແຫຼະ. ຖ້າວ່າສຸຂະພາບດີແລ້ວ ແນ່ນອນວ່າຈິດໃຈເຮົາກໍດີ ເຮັດໃຫ້ສົ່ງຜົນມາ ແມ່ນແລ້ວ ໃບໜ້າໃບຕາ ແມ່ນແລ້ວ ສົດຊື່ນ ເຈົ້າ ຍິ້ມແຍ້ມແຈ່ມໃສ ຜິວພັນຜ່ອງໃສນຸ້ມນວນ ແມ່ນລະ ເຮັດໃຫ້ຫຼາຍໆຄົນນີ້ຕ້ອງທ້ວງເລີຍວ່າ ອາຍຸຈັກປີແລ້ວຄືຍັງໜ້າອ່ອນຢູ່. ອ້າຍກະຕ້ອງທັກເລີຍວ່ານ້ອງຜິງໄປເຮັດອີ່ຫຍັງມາ ເມື່ອກ່ອນເນີ້ຍ ກ່ອນທີ່ຈະດື່ມຜະລິດຕະພັນຂອງ ເຈົ້າ ເຈສັນເນີ້ຍ ກະທຳມະດາ ແຕ່ຕອນນີ້ຮູ້ສຶກວ່າໃສຂຶ້ນເນາະ ນີ້ ຮູ້ສຶກວ່າໃສຂຶ້ນເນາະ. ອັນນີ້ເຫັນບໍ່ວ່າເປັນຍ້ອນຜະລິດຕະພັນຂອງເພິ່ນດີອີ່ຫຼີເນາະ ເຈົ້າ ຢາກຈະມີສຸຂະພາບ ແລະ ກໍມີຜິວພັນທີ່ດີ ເຈົ້າ ຜ່ອງໃສ ມີ ລວມທັງ ອອລາເນາະ ໂລກໄພໄຂ້ເຈັບ ເຈົ້າ ຕ່າງໆ ຈະບໍ່ມາໃກ້ ຕ້ອງເຈສັນ ວິນເຕີ. ເນາະ ຕ້ອງຍົກໃຫ້ເພິ່ນເລີຍເນາະ ແຕ່ວ່າຂອງເຮົານັ້ນເປັນສະໝຸນໄພສາມທະວີບ ເຈົ້າ ມີທີ່ມາທີ່ໄປທີ່ຊັດເຈນເນາະ ແມ່ນແລ້ວ ທີ່ຊັດເຈນ ນັ້ນຖືວ່າເປັນສິ່ງທີ່ເຮົາກາຣັນຕີນ້ອງຜິງ ແລະກະເວົ້າແລ້ວກະຂົນລຸກພູມໃຈແທນພີ່ນ້ອງຊາວ ປປ ລາວ ແຕ່ຂ້າພະເຈົ້າເອງເນາະ ເອກເອງກະໄດ້ທົດລອງດື່ມ ທັງຄອບຄົວ ແລະກະສ່ວນຕົວຂອງນ້ອງຜິງເອງກະໄດ້ດື່ມ ແຕ່ວ່າເພື່ອບໍ່ເປັນການເສຍເວລາ ເຈົ້າ ຢ່າຟ້າວເຊື່ອຂ້າພະເຈົ້າກັບນ້ອງຜິງເທື່ອ ທ່ານຜູ້ຊົມ ດຽວເຮົາໄປເບິ່ງປະຫວັດທີ່ມາທີ່ໄປຂອງເຈສັນ ວິນເຕີ ດຽວໄປເບິ່ງກັນເລີຍເນາະ. ຊາເຈສັນ ວິນເຕີ ຫຼື ຊາສາມທະວີບ ຖືໄດ້ວ່າເປັນສະໝຸນໄພໃນວົງການແພດປະສົມປະສານທີ່ຊ່ອຍໃນການຮັກສາໂລກເລືອດທີ່ດີທີ່ສຸດໃນໂລກ. ຄຳວ່າໂລກເລືອດປະກອບໄປດ້ວຍ ໂລກມະເຮັງ, ເອດສ໌, ເບົາຫວານ, ຫົວໃຈ, ຄວາມດັນ, ອຳມະພຶກ, SLE ຊຶ່ງເກີດຈາກຄວາມຜິດປົກກະຕິຂອງເລືອດທັງສາມສ່ວນ ໄດ້ແກ່ ເມັດເລືອດແດງ, ເມັດເລືອດຂາວ ແລະ ເກັດເລືອດ. ຊາເຈສັນ ວິນເຕີ ໄດ້ເລີ່ມຈັດຈຳໜ່າຍຕັ້ງແຕ່ປີ 1979. ຊາເຈສັນ ວິນເຕີ ຖືກຄົ້ນພົບມາແບບໃດ? ເປັນຫຍັງຫຼາຍຄົນເອີ້ນວ່າເປັນຜະລິດຕະພັນທີ່ພະເຈົ້າໃຫ້ມາ? ເຮົາມາເບິ່ງປະຫວັດກັນ. ທ່ານ ເຈສັນ ວິນເຕີ ເດີມຊື່ ເຣມອນ ວິນເຕີ ອະດີດເຄີຍເຮັດວຽກໃນໂຮງລະຄອນສັດ, ຕໍ່ມາເກີດເນື້ອງອກຂຶ້ນທີ່ຄໍປະມານປີ 1976. ຫຼັງຈາກການກວດເນື້ອເຍື່ອ ຈຶ່ງຮູ້ວ່າເປັນມະເຮັງຮ້າຍ. ເຂົາໄດ້ທຳການຜ່າຕັດກ້ອນເນື້ອໃນປີ 1977. ເຂົາໄດ້ຄົ້ນຫາສະໝຸນໄພຫຼາຍໆຊະນິດ, ຈຶ່ງໄດ້ຄົ້ນພົບສະໝຸນໄພສຳຄັນ ທີ່ພະເຢຊູເຄີຍໃຊ້ຊື່ວ່າ ເຣດໂຄລເວີ ຫຼື ສະໝຸນໄພສີແດງ ທີ່ມີຄຸນສົມບັດສຳຄັນໃນການສ້າງເມັດເລືອດຂາວໃໝ່ ແລະ ຍັງໄດ້ຄົ້ນພົບສະໝຸນໄພທີ່ພະພຸດທະເຈົ້າເຄີຍໃຊ້ຮັກສາຄົນອິນເດຍ ເອີ້ນວ່າ ເຮີບາລີນ ຫຼື ສະໝຸນໄພຮາກໄມ້ ມີຄຸນສົມບັດໃນການຮັກສາການອັກເສບຕິດເຊື້ອຕ່າງໆ. ແລະ ສຸດທ້າຍໄດ້ຄົ້ນພົບສະໝຸນໄພທີ່ຄົນອິນເດຍແດງໄດ້ໃຊ້ຫຼາຍກວ່າ 5000 ປີ ຊື່ ຊາຟາຣໍ ຫຼື ສະໝຸນໄພຟຸມໄມ້ໜາ ມີຄຸນສົມບັດໃນການຂ້າເຊວມະເຮັງ. ທ່ານໄດ້ເດີນທາງໄປສິງກະໂປເພື່ອດື່ມສະໝຸນໄພເຮີບາລີນ ໂດຍການຕົ້ມເປັນຊາຢູ່ທີ່ນັ້ນ 2 ອາທິດ, ແຕ່ອາການບໍ່ດີຂຶ້ນ, ຈຶ່ງເດີນທາງມາອັງກິດ ດື່ມສະໝຸນໄພເຣດໂຄລເວີ ກໍຍັງບໍ່ດີຂຶ້ນ. ທ່ານເດີນທາງຕໍ່ມາຍັງສະຫະລັດອາເມລິກາ ດື່ມສະໝຸນໄພຊາຟາຣໍ ກໍຍັງບໍ່ດີຂຶ້ນ. ເຈສັນຮູ້ວ່າລາວຄົງຈະມີຊີວິດຢູ່ອີກບໍ່ເກີນ 3 ມື້. ດ້ວຍຄວາມເສຍດາຍທີ່ເດີນທາງໄປຫາສະໝຸນໄພທົ່ວໂລກເພື່ອຮັກສາໂຕເອງ, ແຕ່ຄົງຈະບໍ່ໄດ້ຜົນ. ທ່ານຈຶ່ງນຳສະໝຸນໄພທັງສາມທະວີບມາໂຮມກັນ ແລະ ຊົງເປັນຊາດື່ມເປັນຄັ້ງສຸດທ້າຍໃນຊີວິດ. ສິ່ງອັດສະຈັນໄດ້ເກີດຂຶ້ນ, ທ່ານຫາຍເຈັບຄໍບໍລິເວນກ້ອນເນື້ອ. ໃນມື້ນັ້ນຈຶ່ງດື່ມຕໍ່ໝົດມື້ທຸກວັນອີກ 3 ອາທິດ. ກ້ອນເນື້ອນັ້ນຫາຍໄປ. ອີກ 8 ອາທິດສາມາດເຮັດວຽກຄືຄົນປົກກະຕິ. ໃນປີ 1979 ທ່ານກວດເລືອດ ແລະ ເນື້ອເຍື່ອທີ່ຄໍ, ໝໍບອກວ່າບໍ່ມີເຊວມະເຮັງ ແລະ ເລືອດຂອງທ່ານສະອາດດີທີ່ສຸດ ຕັ້ງແຕ່ເຄີຍກວດຄົນເຈັບມາ. ຂ່າວເລື່ອງເຈສັນ ວິນເຕີ ເຊົາຈາກມະເຮັງຄຶກໂຄມໄປທົ່ວຢູໂຣບ ແລະ ອາເມລິກາ. ຜູ້ປ່ວຍຫຼາຍຄົນເດີນທາງມາຍັງບ້ານຂອງເຈສັນ ວິນເຕີ ເພື່ອຂໍແບ່ງປັນຊາສາມທະວີບໄປຮັກສາຕົວເອງ. ແມ້ແຕ່ພະລາຊະຊົນນະນີອັງກິດ ຫຼື ສົມເດັດຍ່າຂອງເຈົ້າຟ້າຊາຍຊາວ ມະກຸດລາຊະກຸມານຂອງອັງກິດ ກໍມາສັ່ງຊື້ຜ່ານ ດຣ ແບັກກີ ແພດປະຈຳພະອົງ. ປັດຈຸບັນ ຊາເຈສັນ ວິນເຕີ ຫຼື ຊາສາມທະວີບ ຈຳໜ່າຍໄປທົ່ວໂລກ. ມີຜູ້ດື່ມຊາຂອງເຂົາກວ່າ 100 ລ້ານຄົນ. ໜັງສືແປກ່ຽວກັບຜະລິດຕະພັນເຈສັນ ວິນເຕີ ກວ່າ 18 ພາສາ. ວົງການແພດໃນອາເມລິກາ, ຢູໂຣບ, ແຄນາດາ ຊົມເຊີຍໃນຜະລິດຕະພັນຂອງທ່ານ. ໃນງານປະຊຸມກ່ຽວກັບໂລກມະເຮັງ ກໍຈະເຊີນທ່ານ ເຈສັນ ວິນເຕີ ເປັນຜູ້ກ່າວໃຫ້ທັດສະນະຄະຕິກ່ຽວກັບການຮັກສາໂລກມະເຮັງ. ຜະລິດຕະພັນເຈສັນ ວິນເຕີ ຊ່ວຍຜູ້ເຈັບປ່ວຍທີ່ເປັນໂລກເລືອດມາແລ້ວຫຼາຍນັບບໍ່ຖ້ວນ, ຈຶ່ງຖືໄດ້ວ່າເປັນສິ່ງອັດສະຈັນທີ່ເກີດຂຶ້ນໃນໂລກ ເພື່ອຊ່ວຍເຫຼືອມວນມະນຸດ, ເປັນອີກທາງເລືອກໜຶ່ງໃນການຮັກສາໃນວົງການແພດທາງເລືອກ ຫຼື ວົງການແພດປະສົມປະສານ ແລະ ເຮົາຄົນລາວທຸກຄົນໂຊກດີທີ່ສຸດ ທີ່ມີຊາເຈສັນ ວິນເຕີ ມາຈັດຈຳໜ່າຍໃນ ສປປ ລາວ ແລ້ວ ເພື່ອຊ່ວຍເຫຼືອຄົນລາວທີ່ເຈັບປ່ວຍດ້ວຍໂລກເລືອດ ແລະ ຄົນທີ່ຮັກສຸຂະພາບ ສາມາດດື່ມໄດ້ທຸກທ່ານ, ເປັນການປ້ອງກັນໂລກ ແລະ ເພີ່ມຄຸນນະພາບຊີວິດໃຫ້ກັບປະຊາຊົນ ສປປ ລາວ ທຸກທ່ານ. ເພື່ອສຸຂະພາບຊາວ ສປປ ລາວ ມາແລ້ວ ສະໝຸນໄພສາມທະວີບ ເຈສັນ ວິນເຕີ. ເປັນຈັ່ງໃດກັນແລ້ວ ຫຼັງຈາກທີ່ໄປຕິດຕາມຮັບຊົມປະຫວັດຄວາມເປັນມາຂອງເຈສັນ ວິນເຕີ ເຈົ້າ ເນາະ ໄດ້ເບິ່ງແລ້ວຖືວ່າຕ້ອງຍົກນິ້ວໂປ້ໃຫ້ເລີຍ ແມ່ນ ສອງນິ້ວເລີຍເນາະ ກໍເຮັດໃຫ້ຫຼາຍໆຄົນນີ້ໄດ້ຮັບຮູ້ເລື່ອງຂອງສະໝຸນໄພຫຼາຍຂຶ້ນ ເຈົ້າ ເພາະວ່າແຕ່ກ່ອນນີ້ເຮົາກໍຮູ້ຢູ່ວ່າສະໝຸນໄພໂຕນີ້ດີ ໂຕນີ້ດີ ແຕ່ວ່າເຮົາບໍ່ຮູ້ວ່າຄວນທີ່ຈະມານຳໃຊ້ແບບໃດ ຈົນກວ່າເພິ່ນນີ້ໄດ້ຄົ້ນຄິດ ຫຼືວ່າໄດ້ຄິດອອກ ເອົາມາປະສົມໃສ່ກັນ ແລ້ວກໍທົດລອງດ້ວຍຕົວເອງ ແລ້ວກໍຮູ້ສຶກວ່າດີຂຶ້ນ ແລະ ຈົນວ່າຫາຍໄປ ຈົນບໍ່ເປັນຫຍັງເລີຍ ເປັນຄົນປົກກະຕິໄປເລີຍ. ເຈົ້າ ອັນນີ້ກໍຖືວ່າເປັນສິ່ງໜຶ່ງທີ່ຢືນຢັນໃຫ້ພວກເຮົາຮູ້ແລ້ວວ່າເຮົາບໍ່ໄດ້ຂີ້ຕົວະອີ່ຫຼີ. ເຈົ້າ ຕອນທຳອິດກະເທົ່າທີ່ໄດ້ເບິ່ງປະຫວັດຂອງເພິ່ນເນາະ ຄືຄັ້ງທຳອິດນີ້ເພິ່ນເປັນເນື້ອງອກຢູ່ຄໍ ນ້ອງ ເຈົ້າ ທີ ແລະ ຫຼັງຈາກນັ້ນລາວກະແບບຮູ້ສຶກວ່າໄປກວດກໍຍັງຢູ່ຄືເກົ່າ ແລ້ວກະລາວໄດ້ໄປສຶກສາແບບເຫັນສະໝຸນໄພ ຫຼາຍໆຢ່າງ ກໍເລີຍໄປທົດລອງດື່ມ ທົດລອງດື່ມ ສຸດທ້າຍກໍບໍ່ດີຂຶ້ນ. ແຕ່ທ້າຍສຸດລາວກໍ ລາວເອົາສະໝຸນໄພທີ່ວ່າສາມທະວີບ ເຈົ້າ ເອົາມາໂຮມກັນ ເຈົ້າ ແລະກະຕົ້ມດື່ມເປັນຄັ້ງສຸດທ້າຍໃນຊີວິດ ແລະສິ່ງອັດສະຈັນທີ່ບໍ່ນຶກບໍ່ຄາດບໍ່ຝັນ ນ້ອງພິງ ກໍເລີຍໄດ້ເກີດຂຶ້ນ. ເຈົ້າ ລາວດື່ມຜະລິດຕະພັນເຈສັນ ວິນເຕີ ໝົດມື້ ທ່ານຜູ້ຊົມ ແລະເຮັດໃຫ້ທາງທ່ານເຈສັນເນຍ ມີກຳລັງວັງຊາ. ລາວດື່ມໝົດມື້ ແລະອີກສາມມື້ ແລະໜຶ່ງອາທິດຕໍ່ມາ ເຈົ້າ ເຮັດໃຫ້ລາວເນຍເຮັດວຽກຄືຄົນປົກກະຕິໄດ້ຄືເກົ່າ. ນີ້ ເຫັນບໍ່ວ່າສຸດຍອດອີ່ຫຼີເນາະ. ຢາກໃຫ້ທຸກຄົນໄດ້ລອງສຳຜັດກັບຕົນເອງ. ສະນັ້ນຢ່າ ເອີ້ນວ່າ ຢ່າຊະລ່າໃຈໄປ ຢ່າປ່ອຍໂອກາດໄປ. ເຈົ້າ ຮີບຕ້ອງໄດ້ຟ້າວໂທກັນເຂົ້າມາ ເພື່ອວ່າຈະສັ່ງຊື້ເນາະ ເປັນຜະລິດຕະພັນຈາກເຈສັນ ວິນເຕີ ໄປລອງດ້ວຍຕົວເອງ ເບິ່ງວ່າສິ່ງທີ່ເຮົາເວົ້າໄປນັ້ນແມ່ນຫຼືບໍ່. ເຈົ້າ ທ້າພິສູດເລີຍວ່າແມ່ນອີ່ຫຼີ ແລະກໍສາມາດເຮັດໃຫ້ທ່ານນັ້ນດີຂຶ້ນມາໄດ້. ຢ່າງເຊັ່ນວ່າໃຜເປັນພະຍາດເບົາຫວານ ເປັນພະຍາດມະເຮັງ ຫຼືວ່າເປັນພະຍາດກ່ຽວກັບເລື່ອງຂອງເລືອດ ຈັ່ງຊີ້ ຮັບປະທານໄປ ທ່ານຈະຮູ້ວ່າມັນດີຂຶ້ນເທື່ອລະກ້າວ ເທື່ອລະກ້າວ ແລະທ່ານກໍຈະດີຂຶ້ນໃນໄວໆ. ເຮົາຫວັງວ່າຢາກໃຫ້ເປັນແບບນັ້ນໝົດທຸກຄົນເລີຍເນາະ. ເຈົ້າ ແລະກະໃນຄວາມຮູ້ສຶກໃຈເລິກໆຂອງຂ້າພະເຈົ້າທັງສອງເນຍ ບໍ່ຢາກໃຫ້ທ່ານຜູ້ຊົມທີ່ວ່າເຈັບເປັນເອັນອຸ່ນເນາະ ລົ້ມຈາກການເຈັບປ່ວຍເນຍ ບໍ່ຢາກໃຫ້ໄປກິນຢາ. ຄືການກິນຢາ ທ່ານຜູ້ຊົມຮູ້ບໍ່ວ່າຮັກສາທີ່ປາຍເຫດ ເຈົ້າ ເນາະ. ແຕ່ຖາມວ່າຄົນທີ່ເຈັບປ່ວຍກິນຢາໄດ້ບໍ່? ກໍສາມາດກິນໄດ້ຄວບຄູ່ກັບຜະລິດຕະພັນເຈສັນ ວິນເຕີ ໄປພ້ອມໆກັນ. ເຈົ້າ ເພາະວ່າເວລາເຮົາໄປກວດຢູ່ໂຮງໝໍ ເຮົາຈະຮູ້ວ່າເຮົາເປັນໂລກຫຍັງ ແລ້ວທ່ານໝໍເນຍກໍຈະວາງຢາໃຫ້ເຮົາ. ແລະຢ່າລືມ ຖ້າໄດ້ຍິນໄດ້ເຫັນລາຍການຂອງຂ້າພະເຈົ້າກັບສ່ຽວພິງ ລາຍການສຸຂະພາບດີດ້ວຍເຈສັນ ວິນເຕີ ແລ້ວ ຂຽວຍົກຫູໂທລະສັບຂຶ້ນມາ. ແມ່ນແລ້ວ ຕ້ອງໄດ້ຟ້າວໂທກັນແລ້ວໃນຕອນນີ້ ເພາະວ່າຜູ້ຮັບສາຍເພິ່ນກໍແຈ້ງມາວ່າມີຄົນທີ່ໂທມາປຶກສາກ່ຽວກັບເລື່ອງຂອງພະຍາດເນາະ ເລື່ອງຂອງສຸຂະພາບ ເຈົ້າ ເລື່ອງວ່າຈະເຮັດຈັ່ງໃດ ຈະກິນແບບໃດ ຖືວ່າໂທມາປຶກສາ ແລະສັ່ງໄດ້ເລີຍໃນຕອນນີ້ເນາະ. ຊຶ່ງວ່າຈະເປັນຜູ້ທີ່ຈຳໜ່າຍຂອງແທ້ຂອງຈິງຢູ່ບ່ອນດຽວເທົ່ານັ້ນ ໃນ ສປປ ລາວ ຂອງພວກເຮົາ. ສະນັ້ນຢ່າໄປຫຼົງເຊື່ອຢູ່ບ່ອນອື່ນເດັດຂາດ. ຖ້າເກີດວ່າເບິ່ງລາຍການນີ້ ຮັບຮອງວ່າສິນຄ້າເຈສັນ ວິນເຕີ ທີ່ວ່າຢູ່ທາງໜ້າຂອງພິທີກອນທັງສອງຄົນນີ້ເນາະ ນຳເຂົ້າ ຫຼືຈະຈຳໜ່າຍໂດຍບໍລິສັດເອໂດຊີລາວຂາອອກຂາເຂົ້າຈຳກັດແຕ່ພຽງຜູ້ດຽວ ແລະສິ່ງທີ່ສຳຄັນ ນຳເຂົ້າຍັງບໍ່ພໍ ຕອກຢ້ຳເຖິງກາຣັນຕີຂອງ ອຢ ຈາກກົມອາຫານແລະຢາເນາະ ທ່ານຜູ້ຊົມ. ນັ້ນຄືເປັນເຄື່ອງໝາຍສະບາຍໃຈ ກິນແລ້ວມີຄວາມສຸກ ເພາະຖືກຕ້ອງຕາມກົດໝາຍ ກິນແລ້ວບໍ່ມີຜົນຂ້າງຄຽງ. ກຳລັງຊິບອກຄວາມລັບໃຫ້ທ່ານຜູ້ຊົມຟັງວ່າ ຜົນຂ້າງຄຽງຂອງການກິນນີ້ ນ້ອງພິງຮູ້ວ່າແມ່ນຫຍັງ? ແມ່ນຫຍັງ? ມີຜົນຂ້າງຄຽງຢູ່ບໍ່ນີ້? ກິນແລ້ວໜ້າຕາດີຂຶ້ນ. ກິນແລ້ວໜ້າຕາດີຂຶ້ນ ທ່ານຜູ້ຊົມ. ກິນແລ້ວແບບວ່າ ເຂົາຈະໃຊ້ພາສາຄຳວ່າຈັ່ງໃດດີ ແບບມັນພູມໃຈ ແບບວ່າໜ້າຕາດີຂຶ້ນ ແລ້ວສຸຂະພາບແຂງແຮງ ນັ້ນຄືສິ່ງທີ່ໃຜກໍຕ້ອງການ. ອັນນັ້ນໝາຍເຖິງວ່າຜົນພອຍໄດ້. ຖືກຕ້ອງ. ເພາະວ່າຫຼັກໆແລ້ວນີ້ ເຂົາເຈົ້າກໍຢາກສຸຂະພາບດີ ແຕ່ຜົນພອຍໄດ້ກໍຄືວ່າຊິໄດ້ມີຜິວພັນຜ່ອງໃສຂຶ້ນມາ. ຕ້ອງທຳໃຈເນາະ ໜ້າຕາດີຂຶ້ນເນາະ. ແຕ່ວ່າຢ່າຟ້າວເຊື່ອທີ່ພວກເຮົາເວົ້າໄປທ່ານຜູ້ຊົມ ເພາະວ່າໃນຕອນນີ້ເຮົາມີເຄສຕົວຢ່າງໃຫ້ທ່ານຜູ້ຊົມນີ້ໄດ້ຕິດຕາມວ່າ ກິນແລ້ວດີຈັ່ງໃດ. ຖືວ່າເອົາເປັນວ່າຕອນນີ້ໄປຕິດຕາມຮັບຊົມພ້ອມໆກັນ. ດຽວໄປເບິ່ງກັນເລີຍທ່ານຜູ້ຊົມເນາະ. ເພື່ອສຸຂະພາບຊາວ ສປປ ລາວ ມາແລ້ວ ສະໝຸນໄພສາມທະວີບ ເຈສັນ ວິນເຕີ. ສະບາຍດີ, ປ້າຊື່ສິລິການ. ເຈັບຫົວວິນຫົວ, ເຈັບຫົວເຂົ່າ, ໄປຫາໝໍທຸກໂຮງໝໍກໍບໍ່ເຊົາ. ດື່ມຊາເຈສັນມາແລ້ວ 5 ປີ, ຕອນນີ້ຍັງດື່ມຢູ່. ຂາບວມຕອນນີ້ຍັງນັ່ງພັບແພບສະບັດຂາກໍໄດ້. ແຕ່ກ່ອນບວມຫຼາຍ, ຕອນແລງຕ້ອງເອົານ້ຳອຸ່ນມາປະຄົບຫົວເຂົ່າໄວ້. ເຊີນພີ່ນ້ອງມາດື່ມຊາໂຕນີ້ນຳກັນ. ຊາເພິ່ນດີແທ້ໆ. ອ້າຍ ສົມບູນ ສຸລະເສນ ເປັນອາຈານສອນ, ປັດຈຸບັນນີ້ກໍກິນບຳນານແລ້ວ. ແຕ່ກ່ອນຂ້ອຍເຮັດວຽກໜັກ, ເຈັບຫົວມາຕະຫຼອດ, ຜົນສຸດທ້າຍກໍເປັນໂລກກົດໄຫຼກັບຄືນ, ອາການນອນບໍ່ຫຼັບ, ມີອາການມຶນຕາມມື, ມຶນຕາມຕີນ, ຕາມຂໍ້ຕ່າງໆ, ເປັນມາເລື້ອຍໆຕະຫຼອດມາ. ເວລາອອກຂໍ້ສອບເສັງ, ຂ້ອຍກໍເຈັບຫົວ. ພໍດີຫຼັງຈາກບຳນານມາແລ້ວ, ມາເຮັດວຽກບ້ານແຕ່ກໍຍັງບໍ່ເຊົາ. ມີລູກຊາຍມາເບິ່ງອາການ. ພໍລູກຊາຍວ່າມີຊາແລ້ວ, ເອົາມາໃຫ້ພໍ່ເບິ່ງ. ໄດ້ຍິນໂຄສະນາທາງໂທລະພາບ, ທຳອິດກໍບໍ່ເຊື່ອ, ບໍ່ຢາກຈະດື່ມ. ທຸກມື້ນີ້ມັນຫຼອກລວງກັນງ່າຍ, ກໍເລີຍບໍ່ດື່ມ, ແຕ່ລູກໃຫ້ທົດລອງດື່ມ. ຈາກນັ້ນຂ້ອຍກໍມາທົດລອງດື່ມ, ປາກົດວ່າກົດໄຫຼກັບຄືນ ແລະ ອາການເຈັບຫົວກໍຫຼຸດລົງ. ຕາມຂໍ້ ຕາມຫົວເຂົ່າ, ຕາມມື, ຕາມຕີນ ຈະດີຂຶ້ນຕາມລຳດັບ. ລູກຊາຍເອົາມາໃຫ້ດື່ມອີກ ໝົດໄປສອງປ໋ອງ. ຮູ້ສຶກວ່າທຸກສິ່ງທຸກຢ່າງເຊົາໄປໝົດເລີຍ. ດີຫຼາຍຊານີ້, ດື່ມງ່າຍ, ແຕ່ທີ່ສຳຄັນ ແກ້ໂລກໄດ້ຫຼາຍຢ່າງ ເຊັ່ນ ເຈັບຕາມຂໍ້ກໍເຊົາ, ໂດຍສະເພາະແມ່ນຫອບຫືດ. ແຕ່ກ່ອນຂ້ອຍມີສະເລດຫຼາຍ, ແຕ່ດຽວນີ້ຂ້ອຍບໍ່ມີເລີຍ. ຂ້ອຍເຊື່ອແທ້ວ່າຊາເຈສັນນີ້ຊ່ວຍໃຫ້ຮ່າງກາຍດີຂຶ້ນທຸກລຳດັບ. ແຕ່ກ່ອນພະລະກຳລັງຂ້ອຍບໍ່ສາມາດຍົກເຄື່ອງໜັກໄດ້, ແຕ່ປັດຈຸບັນນີ້ຂ້ອຍສາມາດແບກເປົາເຂົ້າໄດ້ແລ້ວ, ເຮັດວຽກໄດ້. ແຕ່ກ່ອນເຮັດບໍ່ໄດ້ເລີຍ ຍ້ອນຂ້ອຍມີໂລກ. ແຕ່ປັດຈຸບັນນີ້ຂ້ອຍດີຫຼາຍກວ່າເກົ່າ. ຂໍເຊີນທຸກທ່ານທີ່ເປັນໂລກຄືຂ້າພະເຈົ້າ ມາດື່ມຊາເຈສັນວິນເຕີ. ຂ້ອຍກ້າຢືນຢັນໄດ້ເລີຍວ່າ ດ້ວຍກຽດສັກສີຂອງອາຈານ ບໍ່ມີການຂີ້ຕົວະ. ຖ້າທ່ານບໍ່ພິສູດດ້ວຍຕົວທ່ານເອງ, ທ່ານກໍບໍ່ຮູ້. ຂໍເຊີນທຸກທ່ານທົດລອງພິສູດເບິ່ງ, ຈະເຫັນຜົນຄືຂ້າພະເຈົ້າແນ່ນອນ. ເພື່ອສຸຂະພາບຊາວ ສປປ ລາວ, ມາແລ້ວສະໝຸນໄພສາມທະວີບ ເຈສັນ ວິນເຕີ. ສະບາຍດີ, ຂ້ອຍຊື່ ໂຍພິນ ເມກວິການ, ໄດ້ຮູ້ກັບຊາເຈສັນ ວິນເຕີ ເລີ່ມຈາກເລື່ອງຂອງສຸຂະພາບ. ສຸຂະພາບຂອງຂ້ອຍບໍ່ດີກ່ຽວກັບລຳໄສ້, ຈາກເຈັບທ້ອງຕອນທຳອິດ, ມີອາການຖອກທ້ອງຕອນກາງຄືນ, ເລີຍສົງໄສ, ເລີຍໄປພົບແພດ. ແພດບອກວ່າເປັນເນື້ອງອກຢູ່ລຳໄສ້. ໝໍນັດກວດອາການທຸກເດືອນ, ແຕ່ບໍ່ມີອາການຈະດີຂຶ້ນເລີຍ. ພໍດີກັບມາບ້ານ, ຮູ້ສຶກວ່າໜ້າຈະມີຫົນທາງທີ່ຮັກສາແບບອື່ນ, ໄປເສີດອິນເຕີເນັດ, ພໍ້ຜະລິດຕະພັນຊາເຈສັນ ວິນເຕີ ຂອງອາຈານສຸວິໄຊ, ກໍເລີຍສົນໃຈ, ແລ້ວກໍໄປສັ່ງຊາຈາກອາຈານມາດື່ມ. ເລີ່ມດື່ມເດືອນທຳອິດ, ອາການເລີ່ມດີຂຶ້ນ, ຈາກເຈັບທ້ອງທີ່ເປັນກາງຄືນດຸໆ ກໍລົດໜ້ອຍຖອຍລົງ. ດື່ມໄປໄລຍະ 1 ເດືອນ, ທ່ານໝໍນັດກວດສຸຂະພາບ, ໝໍກໍໄດ້ອອກຄຳເຫັນວ່າທີ່ເປັນເນື້ອງອກໃນລຳໄສ້ຫຼຸດ ເຊົາໄປສ່ວນໜຶ່ງ. ຫຼັງຈາກນັ້ນກໍດື່ມຊາເຈສັນມາເລື້ອຍໆ ເປັນເວລາທັງໝົດ 2 ເດືອນ. ອາການທີ່ເປັນເນື້ອງອກໃນລຳໄສ້ ສາມາດຮັກສາໂລກອື່ນໆຫຼາຍຢ່າງ ເຊັ່ນ ໂລກໄມເກຣນ ແລະ ພູມແພ້ຫຼາຍຢ່າງທີ່ຂ້ອຍເປັນຢູ່. ຖືວ່າເປັນຜົນດີທີ່ໄດ້ຈາກການດື່ມຊາເຈສັນ ວິນເຕີ, ກໍຖືວ່າເປັນຜະລິດຕະພັນທີ່ດີ, ເປັນທາງເລືອກສຳລັບຄົນທີ່ໝົດທາງຮັກສາໂລກຕ່າງໆ, ໂລກມະເຮັງ ຫຼື ໂລກທີ່ບໍ່ມີທາງຮັກສາ, ຖືວ່າເປັນທາງເລືອກຊະນິດໜຶ່ງ. ຂໍເຊີນຊວນສຳລັບທ່ານໃດທີ່ຢາກດີ, ສຳລັບຊາເຈສັນ ວິນເຕີ ດີແທ້ໆ. ລຸ້ງສິລິ ສອນສິນ, ຂ້ອຍເປັນໄມເກຣນກັບຄວາມດັນສູງ. ຕອນທຳອິດກໍບໍ່ຮູ້ດອກ, ປົກກະຕິກໍເຮັດວຽກຊີວິດປະຈຳວັນໃນຄອບຄົວ, ກໍເຈັບຫົວທາງດ້ານໜ້າ ແລະ ດ້ານຫຼັງ, ສ່ວນຫຼາຍຈະເຈັບງ່ອນ, ສ່ວນເວລານອນກາງຄືນກໍຈະເຈັບປວດ, ຕື່ນຂຶ້ນມາກໍກິນເຂົ້າ, ກິນແລ້ວກໍກິນຢາແກ້ປວດໃສ່. ເປັນຢູ່ປະມານ 3 ເຖິງ 4 ເດືອນ ກໍເລີຍໄປຫາໝໍ, ໝໍກໍບອກວ່າເປັນຄວາມດັນສູງກັບໄມເກຣນ. ບັດນີ້ໝໍກໍໃຫ້ຢາມາກິນ, ກໍກິນເລື້ອຍໆ. ເວລາເຈັບເຮົາກໍກິນ, ມັນກະຊິເຊົາ, ເວລາເຮົາເຊົາກິນມັນກໍຈະເຈັບອີກ, ຈະເປັນລັກສະນະແບບນີ້. ມື້ຄືນເຈັບຫົວ, ຕອນກາງເວັນກໍເຈັບ, 11 ຫາ 1 ໂມງກໍເຈັບ. ບັດນີ້ຢູ່ມາມື້ໜຶ່ງ ໝູ່ແນະນຳມາໃຫ້ກິນຊາ, ໝູ່ກໍເອົາໄວ້ໃຫ້ກິນ, ເອົາໄວ້ໃຫ້ລອງກິນເບິ່ງ. ພໍກິນໄປມື້ສອງມື້ ກໍເລີ່ມເບົາໂຕຂຶ້ນສະບາຍ, ນອນກໍຫຼັບສະບາຍ, ຕອນເວັນກໍບໍ່ມີອາການຫຍັງ. ແຕ່ກ່ອນຂ້ອຍເປັນຄົນຜິວພັນແຫ້ງ, ເຫື່ອອອກຍາກ. ຕອນນີ້ເຮັດວຽກຫຍັງກໍເຫື່ອອອກ, ຮູ້ສຶກດີຫຼາຍ, ເລີຍຕັດສິນໃຈກິນ. ຈາກນັ້ນກໍກິນມາເລື້ອຍໆ, ໄປຫາໝໍຕາມນັດ. ກິນຫຍັງມາຮັກສາສຸຂະພາບໄດ້ດີເນາະ? ຂ້ອຍກໍເລີຍບອກທ່ານໝໍວ່າ ຂ້ອຍກິນອັນນີ້ເດ້. ຮູ້ຢູ່ໃນໃຈເຮົາກໍພູມໃຈ, ຄືຊາໂຕນີ້ດີແທ້ໆ. ເພາະຊາໂຕນີ້ເຮັດໃຫ້ຂ້ອຍເປັນປົກກະຕິ. ເຮົາກໍດື່ມມາເລື້ອຍໆ ທຸກມື້ນີ້, ຕອນທຳອິດກໍກິນທຸກມື້ຕອນເຊົ້າ, ດື່ມແທນນ້ຳເລີຍ, ເພາະຂ້ອຍເປັນໂລກດື່ມແທນນ້ຳ, ຊົງໄວ້ໄປໃສໄປມາກໍຊົງໃສ່ຂວດ. ຢ່າງທີ່ຂ້ອຍໄດ້ດື່ມມາປະສົມມາໝັ້ນໃຈເລີຍ. ຖ້າຫາກມີຄວາມພ້ອມ ແນະນຳໃຫ້ຊື້ດື່ມທັນທີເລີຍ, ເພາະຊາໂຕນີ້ດີຫຼາຍ ແລະ ກໍປະຫວັດສາດບໍ່ທຳມະດາ. ປະດົງຄວາມດັນເມື່ອ 2 ເຖິງ 3 ປີ ເຈັບຫຼາຍ, ເຈັບທໍລະມານ, ກິນຫຍັງກໍບໍ່ໄດ້. ກໍເລີຍຫັນມາດື່ມຊາເຈສັນວິນເຕີ. ດື່ມແລ້ວດີຂຶ້ນ, ເຕັ້ນແອວແອໂຣບິກກໍບໍ່ເຈັບ, ແຕ່ກ່ອນຍ່າງຂາດ້ຽງ, ອາຫານການກິນຄະລຳທຸກຢ່າງ. ໄປກວດເລືອດວັນທີ 3 ກຸມພາ ປີ 2556 ຜົນເລືອດອອກມາດີຫຼາຍ. ພາວະໄຕດີແລ້ວ. ຮູ້ຊາໂຕນີ້ ເພາະວ່າຄົນຂ້າງບ້ານເປັນຄົນຂາຍ. ປ້າກໍລອງກິນມາເລື້ອຍໆ ກໍຖືວ່າດີແທ້. ເພື່ອສຸຂະພາບຊາວ ສປປ ລາວ ມາແລ້ວ ສະໝຸນໄພສາມທະວີບ ເຈສັນ ວິນເຕີ. ຫຼັງຈາກທີ່ວ່າເຫັນເຄສຜູ້ປ່ວຍໄປແລ້ວ ເຈົ້າ ເຮົາຮູ້ສຶກວ່າຂໍສະແດງຄວາມຍິນດີກັບຜູ້ປ່ວຍທັງຫຼາຍທີ່ວ່າດື່ມ ແລະ ກິນໄປແລ້ວ ຫາຍເຊົາຈາກພະຍາດຕ່າງໆ ທີ່ວ່າເກີດຂຶ້ນກັບໂຕທ່ານເນາະ. ສະນັ້ນ ໃຜທີ່ວ່າຍັງບໍ່ທັນໄດ້ສັ່ງ ຫຼື ຍັງບໍ່ທັນໄດ້ລອງ ຮີບຟ້າວສັ່ງກັນໄດ້ແລ້ວໃນຕອນນີ້. ຂຽວເລີຍ. ແມ່ນແລ້ວ ເນາະ ທ່ານຜູ້ຊົມ ເປັນອີກໜຶ່ງທາງເລືອກ ເຈົ້າ ແລະ ກໍເປັນອີກໜຶ່ງໂອກາດ. ສິ່ງທີ່ວ່າໜ້າເສຍໃຈກວ່າຜູ້ທີ່ວ່າບໍ່ໄດ້ດື່ມແລ້ວເສຍຊີວິດໄປ ກໍຄື ເຈົ້າ ຜູ້ທີ່ເຫັນໂອກາດແລ້ວ ແມ່ນ ປະລອຍໄປ ແມ່ນບໍ່? ຈິງໆແລ້ວເພິ່ນບອກວ່າການທີ່ເຮົາທົດລອງບໍ່ແມ່ນສິ່ງທີ່ເສຍຫາຍ, ແຕ່ຄຳຖາມ ແລະ ຄຳຕອບ ມີຫຼາຍໆຄົນທົດລອງແລ້ວ ກັບມາຊື້ອີກເທື່ອທີສອງ. ແມ່ນແລ້ວ. ຕົວເອງດີແລ້ວ ແນະນຳໃຫ້ພໍ່ແມ່ພີ່ນ້ອງ ໃຫ້ຄົນທີ່ທ່ານຮັກດື່ມເນາະ. ເພິ່ນບອກວ່າການທີ່ບອກບຸນ ຫຼືວ່າບອກຂ່າວສິ່ງທີ່ດີເນີ້ຍ ເປັນບຸນອັນຍິ່ງໃຫຍ່. ແມ່ນແລ້ວ. ຄືໄດ້ຊ່ອຍຊີວິດຂອງຜູ້ຄົນ ແລ້ວກະໄດ້ແບ່ງປັນ ເຈົ້າ ເນາະ. ມີຫຼາຍໆຄົນ ນ້ອງຜິງ ທີ່ເຮົາໄດ້ເບິ່ງວິທະຍາໄປເມື່ອກີ້ນີ້ ຄົນທີ່ລົ້ມປ່ວຍ ບາງຄົນນີ້ ໝໍບອກວ່າອີກ 3 ມື້, ບາງຄົນບອກວ່າອີກ 1 ເດືອນ. ແຕ່ສຸດທ້າຍ ທ້າຍສຸດ ທ່ານຜູ້ຊົມເຊື່ອຫຼືບໍ່ວ່າ ຂ້າພະເຈົ້າກະຂົນລຸກເນາະ ແບບມີຊີວິດໄດ້ ແມ່ນ ເປັນປີແລ້ວຕອນເນີ້ຍ ເປັນປີແລ້ວຕອນເນີ້ຍ. ອ້າຍເອກວ່າລອດໄດ້ຈັ່ງໃດເນາະ ເພາະວ່າໝໍກໍຈົນບອກມາແລ້ວວ່າ ບໍ່ໄດ້ລະ ເອົາບໍ່ໄດ້ລະ ເອົາບໍ່ຢູ່. ອັນນີ້ກໍຖືວ່າເປັນອີກສິ່ງໜຶ່ງທີ່ເຮັດໃຫ້ໝົດກຳລັງໃຈໄປ. ແມ່ນລະ. ແຕ່ວ່າໃນຕອນນີ້ທ່ານຢ່າຟ້າວໝົດກຳລັງໃຈ. ເຈສັນ ວິນເຕີ ເປັນອີກໜຶ່ງທາງເລືອກ ເປັນອີກໜຶ່ງໂອກາດ ແລະ ກໍເປັນໂອກາດທີ່ທ່ານອາດຈະລອດຈາກພະຍາດຮ້າຍຕ່າງໆໄດ້. ສະນັ້ນຢ່າລືມເນາະ ຕ້ອງໄດ້ໂທມາສັ່ງຈອງກັນໄດ້ແລ້ວໃນຕອນນີ້. ໝາຍເລກໂທລະສັບຂຶ້ນໃນໜ້າຈໍປັດຈຸບັນນີ້ເລີຍ. ໂທເຂົ້າມາແລ້ວກໍສັ່ງຈອງ ຫຼືຈະສອບຖາມຂໍ້ມູນເພີ່ມຕື່ມໄດ້ເນາະ, ບໍ່ວ່າກັນ ສອບຖາມກ່ອນກໍໄດ້. ເນາະ ຄືບໍ່ຊື້ບໍ່ເປັນຫຍັງ ສອບຖາມກ່ອນ. ແຕ່ເນາະ ໃນຂະນະທີ່ເຮົາໄດ້ອອກໂທລະພາບໄປ ເຈົ້າ ໂທມາ 100 ສາຍ 1000 ສາຍ ຊື້ທຸກສາຍເລີຍ. ນີ້ ດ້ວຍເຫດແລະຜົນ, ດີດ້ວຍຄຸນນະພາບ, ດີດ້ວຍມາດຕະຖານ, ດີດ້ວຍສິນຄ້າ, ນັ້ນຖືວ່າເປັນສິ່ງທີ່ເຮົາພາກພູມໃຈເນາະ. ບາງຄົນ ນ້ອງຜິງ ເຊື່ອບໍ່ວ່າ ຄືເພິ່ນດື່ມແລ້ວ ກິນແລ້ວ ແລ້ວດີຈາກອາການເຈັບປ່ວຍ ແບບອາການແບບໄຫ້ ດີໃຈທີ່ມີຊີວິດລອດ. ເຈົ້າ ຂະໜາດເຮົາເບິ່ງເຮົາຍັງຂົນລຸກ ແບບຂົນລຸກວູບວາບເລີຍ ນ້ອງຜິງ. ນັ້ນຄືສິ່ງທີ່ເຮົາເບິ່ງວ່າ ມັນມີອັດສະຈັນເກີດເທິງໃບໂລກແຫ່ງນີ້. ເຈົ້າ ເນາະ ແມ່ນແລ້ວ ນັ້ນແຫຼະ ສິ່ງມະຫັດສະຈັນສາມາດເກີດຂຶ້ນໄດ້ເນາະ ບໍ່ມີຫຍັງທີ່ວ່າເປັນໄປບໍ່ໄດ້ ທ່ານຜູ້ຊົມ. ເຈົ້າ ແມ່ນລະ ພຽງແຕ່ທ່ານນັ້ນຕ້ອງຮູ້ຈັກ ແລະກໍຮັກສາໂອກາດທີ່ວ່າເກີດຂຶ້ນມາໄດ້. ຢ່າງເຊັ່ນວ່າ ການມອບສິ່ງດີໆໃຫ້ກັບຄົນທີ່ທ່ານຮັກ ພໍ່ແມ່ ອ້າຍເອື້ອຍນ້ອງເນາະ ຢາກຈະໃຫ້ເພິ່ນນີ້ມີສຸຂະພາບດີ ຢາກໃຫ້ເພິ່ນຢູ່ກັບເຮົາດົນໆ ເຮົາກໍຕ້ອງເລີ່ມຈາກຕົວເຮົາກ່ອນ ແມ່ນແລ້ວ ແລະກໍເປັນການທີ່ບອກເລົ່າຕໍ່ ອ້າຍເອກ ຊື່ພິງນີ້ກິນແລ້ວດີໃດ໋ເນາະ ເອກກໍຊິໄດ້ຮູ້ວ່າ ເພາະວ່າເປັນຄົນຫ່ວງໃຍກັນ ເອົາໄປກິນຈະດີຄືກັນ ປະມານນີ້ ຖືກຕ້ອງເນາະ. ຄືມີບາງເຄສ ບາງຜູ້ປ່ວຍ ນ້ອງພິງ ທ່ານໝໍບອກວ່າ ຂ້ອຍກວດເສັດແລ້ວບໍ່ຜ່ານ ຕ້ອງໃຫ້ຄີໂມຢ່າງດຽວ. ບາງຄົນເປັນມະເຮັງຂັ້ນສຸດທ້າຍ ຕ້ອງໃຫ້ຄີໂມຢ່າງດຽວ. ແຕ່ສຸດທ້າຍ ທ້າຍສຸດກໍມີພໍ່ແມ່ພີ່ນ້ອງທີ່ມາແນະນຳຜະລິດຕະພັນເຈສັນວິນເຕີ ແລະຫຼັງຈາກນັ້ນກໍກັບໄປກວດຢູ່ໂຮງໝໍຕາມແພດໝໍນັດເນາະ. ເຈົ້າ ແຕ່ຜົນສຸດທ້າຍຂອງການກວດກໍຄືໂລກທີ່ເປັນຢູ່ໃນຮ່າງກາຍເຊົາ ຄ່ອຍໆຫາຍໄປ ແລ້ວກໍເຊົາໄປເລີຍ. ໜ້າງຶດງໍ້. ນັ້ນຄືທ່ານໝໍເອງກະ ບໍ່ວ່າຈະເປັນອາຈານໝໍ ດັອກເຕີ ອາຈານໝໍກະ ເພິ່ນກະບໍ່ຄ່ອຍເຊື່ອ ເພິ່ນກໍງົງຄືກັນວ່າເຊົາໄດ້ຈັ່ງໃດ ແມ່ນບໍ່? ຖືກ ແລ້ວກະ ນະຕອນນີ້ ນ້ອງພິງ ເຊື່ອບໍ່ວ່າມີທ່ານໝໍ ແລ້ວກະດັອກເຕີຫຼາຍໆທ່ານທີ່ມີຊື່ສຽງຢູ່ບ້ານເຮົານີ້ ໄດ້ຊື້ໄປທົດລອງໃຊ້. ເຈົ້າ ອັນນີ້ກໍຖືວ່າກາຣັນຕີໄດ້ວ່າສິນຄ້າເຮົາດີອີ່ຫຼີເນາະ. ແລ້ວກໍຢາກບອກອີກຢ່າງໜຶ່ງວ່າ ສຳລັບເລື່ອງຂອງການພົບແພດໝໍກວດສຸຂະພາບປະຈຳປີຫຍັງຕ່າງໆ ເປັນສິ່ງທີ່ສຳຄັນ. ເຮົາຈະໄດ້ຮູ້ວ່າເຮົາກວດໄປແລ້ວເຮົາເປັນຫຍັງບໍ່ ເຮົາສະບາຍດີບໍ່ ຫຼືເຮົາຕ້ອງການອີ່ຫຍັງເພີ່ມຕື່ມ. ແຕ່ບໍ່ເປັນຫຍັງ ກະກິນໄດ້ເຊັ່ນດຽວກັນເນາະ. ແຕ່ໃນຕອນນີ້ເອົາເປັນວ່າດຽວເຮົາໄປພັກກັນກ່ອນ ເພາະວ່າຕອນນີ້ດຽວເຮົາຈະ ດຽວກ່ອນພັກ ດຽວເຮົາມາຈິບຊາໂຊທ່ານຜູ້ຊົມກ່ອນເນາະ. ດຽວເຢັນກ່ອນເນາະ. ເນາະທ່ານຜູ້ຊົມ ເອົາເປັນວ່າຕອນນີ້ດຽວໄປພັກກັນກ່ອນ ດຽວໄລຍະໜ້າເຮົາຈະມາລົມກັນຕໍ່ເນາະ. ເພື່ອສຸຂະພາບຊາວ ສປປ ລາວ ມາແລ້ວ ສະໝຸນໄພສາມທະວີບ ເຈສັນ ວິນເຕີ. ຂ້ອຍ ລຸງຈິດ ໂຕທອງ ຂ້ອຍກໍເປັນໂລກເບົາຫວານ ໂລກທຳອິດປີ 2010 ກໍມາເຮັດໃຫ້ໃບພັດຫົວໃຈສາມເສັ້ນ ເສັ້ນເລືອດຕີບໃນຫົວໃຈ. ປີ 2011 ໝາກໄຂ່ຫຼັງຄ່າສູງ ຕ້ອງລ້າງໝາກໄຂ່ຫຼັງ ທາງຊ່ອງທ້ອງ. ລຸງຮ່າງກາຍອ່ອນແອທີ່ສຸດແລ້ວ ຈົນເຮັດບຸນຕໍ່ອາຍຸ. ແລ້ວນີ້ຄືເລື່ອງຈິງ ຍັງມີຮູບຖ່າຍໃຫ້ເບິ່ງ. ສ່ຽວໆຂ້ອຍມາເຕັມເຮືອນ ຈະເອົາໄປວັດ ຫຼື ໄວ້ເຮືອນດີ. ແຕ່ສ່ຽວແນະນຳລຸງ ແນະນຳສອງຢ່າງ ມີຊາເຈສັນວິນເຕີ ແມ່ບ້ານກໍຊົງໃຫ້ດື່ມ. ຊຸດທຳອິດ ດື່ມຄັ້ງທຳອິດກ່ອນໜ້ານີ້ ຕາລຸງຟາກຟາງ ໂທໄປຖາມອາຈານວິໄຊ. ອາຈານບອກວ່າ ບໍ່ເປັນຫຍັງ ບໍ່ເກີນ 3 ມື້ ຕາຈະດີຂຶ້ນ, ແຕ່ສຸດທ້າຍກະດີຂຶ້ນແທ້. ທຸກມື້ນີ້ຕາແຈ້ງສະຫວ່າງ ທີ່ເຊົາດີທຸກມື້ນີ້ ຍ້ອນຊາເຈສັນວິນເຕີ. ເຖິງແມ່ນຈະແພງດ້ວຍຄຸນຄ່າຂອງເງິນ, ແຕ່ດ້ວຍຄຸນນະພາບແລ້ວບໍ່ແພງເລີຍ, ເຮັດໃຫ້ລຸງພິກຜັນຊີວິດໄດ້. ເພື່ອນບ້ານທີ່ເຄີຍເວົ້າຂວັນຈະເອົາລຸງໄປໄວ້ວັດ ຕອນນີ້ໃຜກະເວົ້າບໍ່ອອກ ເພາະວ່າລຸງດີຂຶ້ນຍ້ອນຊາເຈສັນວິນເຕີ. ຂ້ອຍຊື່ນາງ ຈັນທະນາ ໂພລະເສນ. ຂ້ອຍປ່ວຍເປັນອຳມະພຶກ. ອາການເລີ່ມຕົ້ນ ຮູ້ສຶກເຈັບຫົວ ເຈັບຫົວຈຶ່ງໄປຫາໝໍ. ອາການຍັງບໍ່ດີຂຶ້ນ ແລະ ມືກໍບໍ່ມີແຮງ, ແຂນຂາກໍບໍ່ມີແຮງ. ນອນຢູ່ປະມານ 1 ອາທິດ ແລະ ຮູ້ສຶກອຸກໃຈຫຼາຍ, ຢ້ານບໍ່ເຊົາ. ແຕ່ພໍດີນ້າແນະນຳໃຫ້ດື່ມຊາເຈສັນໂຕນີ້ ກໍດື່ມປະມານ 2 ອາທິດ ກໍຮູ້ສຶກດີຂຶ້ນ ແລະ ຮ່າງກາຍຂອງຂ້ອຍກໍເລີ່ມມີແຮງ. ອາການຂ້ອຍໂດຍລວມກໍເລີ່ມດີຂຶ້ນ, ແຂນຂາເລີ່ມຍົກໄດ້, ເຮັດວຽກໄດ້ເລີ່ມກໍດີຂຶ້ນ, ແຂງແຮງ, ແຮງຄືເກົ່າ. ຢາກເຊີນຊວນທຸກທ່ານລອງມາດື່ມຊາເຈສັນວິນເຕີ, ໂດຍສະເພາະຄົນທີ່ມີອາການປ່ວຍຄືຂ້ອຍ, ມັນທໍລະມານຫຼາຍ. ຂ້ອຍຊື່ປ້າ ທອງສຸກ ໄຊຍະເສດ, ເຈັບປ່ວຍເປັນໄທລອຍຍືດເຍື້ອມາດົນແລ້ວ, ເປັນແຮງກວ່າ 10 ປີແລ້ວ, ແຕ່ຕ້ອງກິນຢາໂຮງໝໍຕະຫຼອດເວລາ. ມີອາການໄຂ້ຄືແບບແພ້ອາກາດຕະຫຼອດ, ເລີຍສຽງແຫບ ແລະ ເຈັບຄໍຕະຫຼອດ. ຫຼັງຈາກນັ້ນພົບອາຈານສຸວິໄຊ, ເພິ່ນແນະນຳໃຫ້ດື່ມຊາເຈສັນວິນເຕີນີ້. ດື່ມໄປປະມານ 1 ອາທິດ ຮູ້ສຶກວ່າດີຂຶ້ນ, ຮູ້ສຶກສົດຊື່ນ ແລະ ອາການໂດຍລວມກໍຫຼຸດລົງ. ດື່ມມາເລື້ອຍໆ ປະມານສາມກະປ໋ອງ ແລະ ແບບເມັດກໍດີ. ເຊັ່ນກັບການປວດຕາມຮ່າງກາຍ ຮູ້ສຶກວ່າເຖົ້າແກ່ກໍເຊົາໄປ. ຢາກແນະນຳໃຫ້ໝູ່ເພື່ອນທີ່ເປັນໄທລອຍມາດື່ມຊາເຈສັນວິນເຕີ ດີແທ້ໆ. ເພື່ອສຸຂະພາບຊາວ ສປປ ລາວ ມາແລ້ວ ສະໝຸນໄພສາມທະວີບ ເຈສັນ ວິນເຕີ. ຂ້ອຍຊື່ ທອງອາບ ສຸກສະຍາ. ທຳອິດຂ້ອຍເຈັບຫຼັງ ແລະ ກະອ່ອນເພຍມາຕະຫຼອດ. ກະເຈົ້າເຂົ້າຫ້ອງນ້ຳ ແຂນຂາອ່ອນເພຍ, ນັ່ງຖ່າຍເບົາກະບໍ່ໄດ້, ເຈັບຫົວເຂົ່າ. ໝໍບອກເປັນອຳມະພຶກ ໃຫ້ໄປຫາໝໍ. ເຮັດຈັ່ງໃດກະບໍ່ດີ, ໄປສັກຢາກະບໍ່ເຊົາ. ໃຜວ່າກິນອັນໃດກະວ່າດີ, ກະຊື້ມາກິນ. ເຮັດຈັ່ງໃດນອນປະມານ 4 ຫາ 5 ເດືອນ. ຫຼັງຈາກນັ້ນກໍພໍ້ຊາເຈສັນວິນເຕີ ອາຈານສຸວິໄຊແນະນຳໃຫ້ດື່ມຊາເຈໂຕນີ້ ຂ້ອຍກະດື່ມໄດ້ 3 ອາທິດ ອາການອ່ອນເພຍ, ເຂົ້າຫ້ອງນ້ຳ, ປວດແຂນ, ປວດຂາ, ແຕ່ຫຼັງຈາກນັ້ນອາການອ່ອນເພຍກະດີຂຶ້ນຕາມລຳດັບ. ຂ້ອຍກໍດື່ມມາເລື້ອຍໆ ແລະກໍມັກຕອຍໝາກມ່ວງ, ເຂົ້າສວນໝາກມ່ວງ, ອາການອ່ອນເພຍດັ່ງກ່າວກະດີຂຶ້ນຫຼາຍ. ພີ່ນ້ອງ, ພີ່ປ້ານ້າອາ, ຊາເຈສັນໂຕນີ້ດີທີ່ສຸດ ແລະ ຊູກຳລັງໄດ້ຫຼາຍອີ່ຫຼີ ເພາະໂລກໄພໄຂ້ເຈັບຂ້ອຍເຊົາໝົດລະ. ສະບາຍດີ, ຂ້ອຍ ນະລືມົນ ສີຊົມພູ. ຂ້ອຍເປັນໂລກຫົວໃຈເຕັ້ນຜິດຈັງຫວະ, ມີອາການແໜ້ນເອິກ, ຈຸກສຽບ, ຫາຍໃຈບໍ່ອອກ, ເຮັດວຽກໜັກກໍບໍ່ໄດ້, ອ່ອນເພຍ, ກົ້ມຈັບເຄື່ອງກໍຍັງວິນຫົວ. ມີມື້ໜຶ່ງຂ້ອຍເຮັດວຽກໜັກ, ມີອາການດັ່ງກ່າວຂຶ້ນມາ ແລ້ວສະຫຼົບໄປ. ພີ່ນ້ອງພາໄປສົ່ງໂຮງໝໍ. ຕື່ນມາອີກເທື່ອທີໜຶ່ງ ຂ້ອຍຮູ້ວ່າສະຫຼົບໄປ 2 ມື້. ຊ່ວງນັ້ນຮູ້ສຶກວ່າບໍ່ດີເລີຍ. ໝໍບອກວ່າຫ້າມເຂົ້າຫ້ອງນ້ຳ ຫຼື ຢູ່ຕາມລຳພັງຄົນດຽວ. ຈົນມາເຮືອນ, ປ້າເພິ່ນມາແນະນຳຊາໂຕນີ້ ເຈສັນວິນເຕີ ໃຫ້ຊົງດື່ມແທນນ້ຳ ມື້ລະ 1 ລິດ. ຂ້ອຍເລີ່ມດື່ມຊາໂຕນີ້ 2 ອາທິດ, ຂ້ອຍມີສຸຂະພາບຮ່າງກາຍທີ່ດີຂຶ້ນ, ແຂງແຮງຂຶ້ນ. ແຕ່ຫຼັງຈາກນັ້ນຂ້ອຍດື່ມທຸກມື້ ຈົນມາຮອດຄົບກຳນົດວັນທີ 10 ເດືອນ 1 ປີ 2556 ທ່ານໝໍໄດ້ແຈ້ງໃຫ້ຂ້ອຍຮູ້ວ່າ ຜົນການກວດທີ່ເຊັກໄວ້ດີຂຶ້ນ, ຮ່າງກາຍປົກກະຕິ, ຫົວໃຈເຮັດວຽກປົກກະຕິ. ຂ້ອຍໝັ້ນໃຈວ່າຊາໂຕນີ້ດີແທ້ໆ. ຢາກແນະນຳວ່າທ່ານໃດທີ່ມີອາການຄືຂ້ອຍ ໃຫ້ເລີ່ມດື່ມຊາໂຕນີ້, ທ່ານຈະມີຮ່າງກາຍແຂງແຮງດີຂຶ້ນ, ບໍ່ພຽງແຕ່ຮັກສາ ແລະ ຍັງປ້ອງກັນຊີວິດຂອງທ່ານ ແລະ ໃຫ້ທ່ານພົບກັບຄົນຮັກທຸກໆມື້. ປ້າຊື່ບຸນມາ. ເຈັບປ່ວຍເປັນເບົາຫວານ, ຄວາມດັນ, ໄປກວດນ້ຳຕານ 109 ໄປອີກເທື່ອທີສີ່ ມີແຕ່ 104 ຫາ 103 ຢູ່ບ່ອນເກົ່າຕະຫຼອດ, ຄວາມດັນຄືກັນ. ໝູ່ແມ່ແນະນຳໃຫ້ດື່ມຊາເຈສັນວິນເຕີ. ໝູ່ແມ່ບອກວ່າເປັນບາດເປັນແຜກະເຊົາ. ແມ່ເປັນບາດຢູ່ຕີນ, ເປັນຝີບັກໃຫຍ່ໆ, ຍ່າງເກືອບບໍ່ໄດ້. ໄປກວດນຳກັນຫຼາຍຄົນ, ແຕ່ແມ່ນ້ຳຕານບໍ່ຂຶ້ນ. ແມ່ເລີຍບອກວ່າດື່ມຊາເຈສັນວິນເຕີ. ເຮັດຈັ່ງໃດຊິໄດ້ຊື້ກິນ? ກະປຸກນ້ອຍກໍມີ, ກະປຸກໃຫຍ່ກໍມີ. ຢູ່ໂຮງໝໍມີຄົນຖາມອາຍຸສ່ຳກັນ, ຂ້ອຍຄືເຖົ້າກວ່າເຈົ້າຫຼາຍແທ້. ກະດີຍ້ອນວ່າຊານີ້ລະດີແທ້. ເພື່ອສຸຂະພາບຊາວ ສປປ ລາວ, ມາແລ້ວສະໝຸນໄພສາມທະວີບ ເຈສັນວິນເຕີ. ເປັນຈັ່ງໃດກັນແລ້ວທ່ານຜູ້ຊົມ, ຫຼັງຈາກທີ່ພັກຜ່ອນໄປເບິ່ງສິ່ງທີ່ໜ້າສົນໃຈຈາກທາງລາຍການ, ບັດນີ້ເຮົາກັບເຂົ້າມາສູ່ລາຍການກ່ຽວກັບສຸຂະພາບ, ມາເວົ້າມາຈາມາໂອ້ລົມກັນໃນເລື່ອງຂອງສຸຂະພາບຄືເກົ່າເນາະ. ແມ່ນແລ້ວ, ກໍຖືວ່າໄດ້ຢ້ຳກັນຢູ່ເລື້ອຍໆ, ເຈົ້າ ການທີ່ຈະມີສຸຂະພາບທີ່ດີ ບໍ່ແມ່ນສິ່ງທີ່ຍາກເກີນໄປ, ຖ້າວ່າເຮົານີ້ມີການໃສ່ໃຈເລື່ອງຂອງ ໜຶ່ງ ອາຫານການກິນ, ເຈົ້າ ການພັກຜ່ອນ, ການອອກກຳລັງກາຍທີ່ພຽງພໍ, ແຕ່ປັດໄຈຫຼັກໆເລື່ອງຂອງອາຫານການກິນກໍເປັນສິ່ງທີ່ສຳຄັນ. ເຈົ້າ ບາງຄົນກິນຕາມໃຈປາກ, ເກີດຂຶ້ນມາເປັນຫຍັງ? ບັດນີ້ມີໂລກໄພໄຂ້ເຈັບ. ແມ່ນລະ ເອົາແຊບໄວ້ກ່ອນ. ແລ້ວກໍບາງຄົນນີ້ກໍເປັນຫຼາກຫຼາຍພະຍາດ ຢ່າງເຊັ່ນພະຍາດເບົາຫວານກໍເກີດຂຶ້ນຫຼາຍປັດຈຸບັນນີ້ເນາະ. ສະນັ້ນ ສິ່ງທີ່ເຮັດໃຫ້ເຮົານີ້ຫ່າງໄກຈາກພະຍາດໄດ້ ຄືສິ່ງທີ່ເຮົາຕ້ອງຫັນມາຮັກສາສຸຂະພາບເຮົາເອງ, ບໍ່ຢາກໃຫ້ເປັນຄືກັບຄົນປ່ວຍທີ່ມາໃຫ້ສຳພາດກັບພວກເຮົາເນາະ. ບາງຄົນນີ້ຖືວ່າເກືອບເອົາບໍ່ທັນແລ້ວ. ເຈົ້າ ກໍມີເຊັ່ນດຽວກັນ, ອັນນີ້ກໍຕ້ອງໄດ້ໃສ່ໃຈກັນຕື່ມ. ແຕ່ວ່າມີຫຼາຍໆຄົນທີ່ວ່າຫຼັງຈາກທີ່ດື່ມຜະລິດຕະພັນຂອງເຈສັນວິນເຕີຂອງພວກເຮົາແລ້ວເນຍ ຖືວ່າກັບມາໃຊ້ຊີວິດໄດ້ເປັນປະຈຳວັນນ້ອງຜິງ ແລະກະສິ່ງທີ່ສຳຄັນຄືກັບມາບໍລິໂພກອາຫານທີ່ເພິ່ນເຄີຍມັກ ບໍ່ວ່າຈະເປັນຕຳບັກຫຸ່ງ, ລາບ, ກ້ອຍ, ຊອຍ, ແຊ່, ແກງໜໍ່ໄມ້, ເຈົ້າ ສາລະພັດອາຫານທີ່ແພດໝໍສັ່ງຫ້າມ. ແຕ່ວ່າຕອນນີ້ອາຫານລາວຕ້ອງກິນແຫຼະ, ເຈົ້າ ປາແດກນີ້ຕ້ອງມາເລີຍເນາະ, ລາບຕ້ອງໃສ່ປາແດກຕ້ອງກິນ. ແຕ່ວ່າຖ້າເກີດໃຜເປັນໂລກເບົາຫວານ ຫຼືວ່າສາລະພັດໂລກ ຢ່າງເຊັ່ນພວກມະເຮັງ, ມະເຮັງນີ້ຄືກິນຊີ້ນບໍ່ໄດ້ເລີຍ. ຄືໂລກມະເຮັງນີ້ຄືມັກຊີ້ນເນາະ, ເພາະສະນັ້ນຕ້ອງດື່ມນ້ຳຫຼາຍໆ, ຕ້ອງກິນຜັກ, ອາຫານຄົບຫ້າໝູ່ ກໍຄືຊີ້ນນີ້ ຫ້າມເລີຍ. ແມ່ນ ຫ້າມເລີຍ. ແມ່ນລະ ຫ້າມເລີຍ. ອັນນີ້ກໍຖືວ່າເປັນສິ່ງທີ່ເຮັດໃຫ້ບາງຄົນທີ່ມັກກິນ ມັກຮັບປະທານ ກະ ແມ່ນລະ ທໍລະມານເຕີບເນາະ ແມ່ນແລ້ວ ທໍລະມານ ທີ່ວ່າຈະເຮັດໃຫ້ຕົວເອງນັ້ນ ເອີ້ນວ່າມາບໍ່ໄດ້ຮັບປະທານໃນສິ່ງທີ່ຕົວເອງມັກ. ສະນັ້ນ ຢ່າປ່ອຍໃຫ້ເຮົານັ້ນເປັນໂລກຮ້າຍກ່ອນທີ່ເຮົາຈະຮູ້ໂຕ. ເຮົາຕ້ອງມີການປ້ອງກັນ ເຮົາຕ້ອງ ເຈົ້າ ມີການຮັກສາສຸຂະພາບ. ບໍ່ພຽງແຕ່ວ່າຈະເປັນຜູ້ທີ່ວ່າປ່ວຍແລ້ວ ຫຼື ຜູ້ທີ່ວ່າເຈັບເປັນເທົ່ານັ້ນ, ທ່ານທີ່ມີສຸຂະພາບແຂງແຮງຢູ່ແລ້ວ ກະກິນໄດ້ ດື່ມໄດ້, ເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ດື່ມໄດ້ ເຈົ້າ ທຸກເພດທຸກໄວເລີຍ. ເຈົ້າ ຖືວ່າທ່ານນັ້ນສາມາດຊື້ໄປຮັບປະທານໄດ້ເລີຍເນາະ. ມີ ເຈົ້າ ສອງແບບດ້ວຍກັນ. ນີ້ ແບບທີໜຶ່ງຄືແບບເມັດ ເຈົ້າ ເນາະ ນ້ອງພິງ. ແບບເມັດ ຕົວນີ້ກໍຄືວ່າຈະເຂັ້ມຂຸ້ນປະມານສີ່ເທົ່າ. ຖາມວ່າສີ່ເທົ່າແບບໃດ? ກໍຄືຈະເປັນແບບນີ້ ກໍຄືຂັ້ນສຸດທ້າຍຂອງໂລກຮ້າຍ ຢ່າງເຊັ່ນ ເບົາຫວານຂັ້ນສຸດທ້າຍ, ໂລກມະເຮັງຂັ້ນສຸດທ້າຍ. ນີ້ຖືວ່າໄປຫາໝໍບອກວ່າກັບບ້ານໄດ້ແລ້ວ, ໄປພັກຜ່ອນ, ເຈົ້າລໍຖ້າມື້ນັ້ນ ວ່າຊັ້ນເນາະ. ກໍເອົາແບບເມັດໄປລອງກິນເບິ່ງເນາະ. ສຸດທ້າຍກໍຄືແບບທີສອງ ກໍຄືແບບຜົງ. ອັນນີ້ຄືສຳລັບຄົນທີ່ມັກຈິບໆ ເຈົ້າ ນ້ຳຮ້ອນ ແລ້ວກໍຮັກສາສຸຂະພາບໄປເລື້ອຍໆ ຫຼືວ່າກຳລັງເລີ່ມເປັນເນາະ ກຳລັງເລີ່ມເປັນ ຫຼືວ່າແບບ ແຕ່ວ່າຍັງບໍ່ໄດ້ເປັນ ແຕ່ວ່າຂ້ອຍຢາກຮັກສາສຸຂະພາບໄວ້ກ່ອນ ເພື່ອ ໄດ້ຄືກັນ ເນາະ ເພື່ອສ້າງພູມຄຸ້ມກັນໃຫ້ກັບຕົວເອງ ກໍ ເຈົ້າ ແນະນຳແບບຜົງແບບຊົງຈະດີກວ່າເນາະ. ແມ່ນແລ້ວ ແຕ່ວ່າຕົວນີ້ເໝາະສຳລັບນັກເດີນທາງ ຫຼືວ່າຄົນທີ່ບໍ່ມີເວລາມາຕົ້ມນ້ຳນະ. ເອົາເປັນວ່າຄືພວກເຮົານີ້ ຄືພິງ ຄືອ້າຍເນີ້ຍ ຕ້ອງຕະເວນໄປຕະຫຼອດ ຕ້ອງເໝາະກັບຕົວນີ້ ເຈົ້າ ເນາະ. ແຕ່ຄົນທີ່ເປັນພໍ່ບ້ານແມ່ບ້ານຢູ່ໃນບ້ານ ຕ້ອງແບບຜົງເລີຍ, ຊົງດື່ມຮ້ອນໆຕອນເຊົ້າ ແລ້ວວ່າຈິບເບິດມື້ ແທນນ້ຳລ້າໄດ້ເລີຍເນາະ. ນີ້ຄືສິ່ງທີ່ເຮົານຳມາແນະນຳທ່ານຜູ້ຊົມເນາະ. ເຈົ້າ ເນາະ ຢ່າສຸລໍຖ້າລໍຊ້າ ເຈົ້າ ໃນຕອນນີ້ ແມ່ນລະ ສາມາດໂທມາສັ່ງຊື້ໄດ້ເລີຍເນາະ ເພາະວ່າສິນຄ້າຂອງພວກເຮົາຂາຍດີອີ່ຫຼີ ໂອ້ຍ ເທນ້ຳ ຂາຍດີ ເທທ່າ. ບາງຄົນນີ້ຊື້ໄປແລ້ວ ຮັບປະທານແລ້ວກັບມາເປັນລູກຄ້າໃໝ່ ເຈົ້າ ຊື້ໃໝ່ສັ່ງເລື້ອຍໆ ເຈົ້າ ແລ້ວກໍຮັບປະທານຈົນຮອດປັດຈຸບັນນີ້ ບໍ່ພຽງແຕ່ໄທເຮົາເຈົ້າຂ້ອຍທຳມະດາ ແຕ່ຄົນດັງລະດັບໂລກ ແລະກໍຖືວ່າສິລະປິນດາລາ ເຈົ້າ ທາງຕ່າງປະເທດ ເພິ່ນກໍຮັບປະທານເຈສັນ ວິນເຕີ ເຊັ່ນດຽວກັນທ່ານຜູ້ຊົມ. ສະນັ້ນໃນຕອນນີ້ຮີບໂທມາເລີຍເນາະ ເຈົ້າ ໂທມາ ຕາມເລກມານີ້ເລີຍທ່ານຜູ້ຊົມ ເພື່ອວ່າຈະໄດ້ສຸຂະພາບທີ່ດີກັບບ້ານ ເຈົ້າ ເນາະ. ຖືວ່າທ່ານນັ້ນຈະຮູ້ວ່າເງິນຂອງທ່ານບໍ່ເສຍຖິ້ມຢ່າງແນ່ນອນກັບເຈສັນ ວິນເຕີ ເນາະ. ຕອນນີ້ດຽວເຮົາເນາະ ຈະໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການເນາະ. ດຽວເຮົາຈະພັກເບຣກ ແລ້ວດຽວຢ່າລືມວ່າໃນຂະນະທີ່ຂ້າພະເຈົ້າກັບນ້ອງຜິງພັກນີ້ ໂທລະສັບເຂົ້າມາສອບຖາມເນາະ ແລ້ວດຽວກັບມາໂອ້ມາລົມກັນໃໝ່ອີກຕື່ມເນາະ. ແມ່ນແລ້ວ ຕອນນີ້ໄປເບິ່ງສິ່ງທີ່ໜ້າສົນໃຈກັນກ່ອນ ເຈົ້າ. ເພື່ອສຸຂະພາບຊາວ ສປປ ລາວ ມາແລ້ວ ສະໝຸນໄພສາມທະວີບ ເຈສັນ ວິນເຕີ. ສະບາຍດີ, ອ້າຍຊື່ບຸນສືບ ບຸນເກີດ. ຂ້ອຍເຈັບປ່ວຍເປັນໂລກຝີໃນປອດ. ຕອນທຳອິດທີ່ເປັນມີອາການເຈັບໜ້າເອິກ, ເຈັບສຽບບ່ອນໜ້າເອິກ. ເວລາເຮົາຫາຍໃຈເລິກໆ ມີອາການເຈັບຫຼາຍ. ຂ້ອຍເຂົ້າໄປໂຮງໝໍ ໄປກວດເຊັກເບິ່ງໜອງທີ່ມັນຢູ່ໃນປອດ. ຮັກສາແລ້ວກໍຍັງຄືເກົ່າ, ຫາຍໃຈເລິກບໍ່ໄດ້ ກໍຍັງມີອາການເຈັບຢູ່. ຫຼັງຈາກນັ້ນມາ ພົບອ້າຍສະໝຸນ, ລາວກໍແນະນຳວ່າ ເມຍຂອງລາວເປັນມະເຮັງ, ດື່ມຊາເຈສັນ, ອາການຂອງເມຍລາວດີຂຶ້ນ. ລາວກໍເລີຍແນະນຳໃຫ້ເອື້ອຍຂ້ອຍດື່ມ. ຂ້ອຍກໍທົດລອງດື່ມ, ຂ້ອຍດື່ມໄດ້ປະມານເດືອນປາຍ. ອາການທີ່ຂ້ອຍຍ່າງແລ້ວເມື່ອຍ, ແຕ່ຕອນນີ້ຂ້ອຍຍ່າງໄດ້ຫຼາຍຂຶ້ນ. ຈາກອາການຫາຍໃຈຍາວບໍ່ໄດ້, ແຕ່ຕອນນີ້ຫາຍໃຈເລິກໆໄດ້. ຄືອາການເຈັບມັນຈະຫຼຸດລົງມາຮອດວັນທີ 7 ເດືອນ 1 ປີ 2013. ໄປຫາໝໍກວດເບິ່ງ, ໝໍບອກວ່າໜອງເຫຼືອໜ້ອຍແລ້ວ. ໝໍຖາມວ່າໄປເຮັດຫຍັງມາ? ຂ້ອຍກໍບອກວ່າບໍ່ໄດ້ເຮັດຫຍັງ, ກິນຢາທີ່ໝໍໃຫ້ນັ້ນລະ. ໝໍບອກວ່າອາການດີຂຶ້ນ ແລະ ແຂງແຮງຄືຄົນປົກກະຕິ, ກິນໄດ້, ນອນຫຼັບ ແລະ ຍ່າງໄດ້ໄກ. ຖ້າເກີດວ່າໃຜມີອາການຄືແບບຂ້ອຍ ກໍທົດລອງດື່ມເບິ່ງ ເພື່ອຈະໄດ້ມີສຸຂະພາບແຂງແຮງຄືຂ້ອຍ. ຕອນນີ້ຂ້ອຍເຮັດວຽກໄດ້ຕາມປົກກະຕິ, ເຮັດໄດ້ທຸກຢ່າງ, ກິນໄດ້, ນອນກໍຫຼັບ. ຕອນນີ້ຂ້ອຍຫາຍໃຈເລິກໆໄດ້ແລ້ວ, ບໍ່ມີອາການເຈັບໜ້າເອິກ, ຫາຍໃຈໄດ້ຕາມປົກກະຕິ. ລຸງແດງໂຕທອງ ເຈັບປ່ວຍເປັນໄຂມັນ ແລະ ຕັບອັກເສບ. ເບົາຫວານທີ່ຜ່ານມາບໍ່ຮູ້ວ່າໂຕເອງເປັນໂລກແບບນີ້ ເພາະວ່າບໍ່ເຄີຍໄປຫາໝໍ. ຫຼັງຈາກທີ່ໄດ້ມີອາການມຶນງົງ ແລະ ອ່ອນເພຍ ກໍໄດ້ໄປຫາໝໍ, ໝໍກວດເລືອດ ໄດ້ພົບເບົາຫວານ 300 ກວ່າ, ໄຂມັນໃນເສັ້ນເລືອດສູງ, ຕັບອັກເສບ. ຂ້ອຍກໍໄດ້ກິນຢາທີ່ໝໍໃຫ້. ຫຼັງຈາກນັ້ນ ເມຍຂ້ອຍໄດ້ຮູ້ຈັກອາຈານມາໄລ ໄດ້ແນະນຳຊາເຈສັນວິນເຕີໃຫ້ລອງດື່ມເບິ່ງ. ຫຼັງຈາກທີ່ທ່ານໝໍໄດ້ນັດເຄິ່ງເດືອນໄປ ພົບແລ້ວ ກໍໄດ້ເດີນທາງໄປຫາໝໍ, ກວດເບິ່ງເລືອດກໍພົບວ່າໄຂມັນໃນເລືອດ ເບົາຫວານລົດລົງມາເຄິ່ງກວ່າ. ຫຼັງຈາກນັ້ນ ໄດ້ດື່ມຊາເຈສັນວິນເຕີມາຕະຫຼອດ ຈົນຮອດເວລາໝໍນັດອີກເທື່ອໜຶ່ງ ໄດ້ກວດເບິ່ງອີກເທື່ອໜຶ່ງ ທ່ານໝໍບອກວ່າຄວບຄຸມອາຫານໄດ້ດີ. ຫຼັງຈາກທີ່ຂ້ອຍໄດ້ຮູ້ວ່າດື່ມຊາເຈສັນວິນເຕີນີ້ເຮັດໃຫ້ຂ້ອຍແຂງແຮງ ແລະ ຂ້ອຍກໍໄດ້ແນະນຳໃຫ້ອ້າຍ ຍາດຕິພີ່ນ້ອງທີ່ເຈັບປ່ວຍ ຊາໂຕນີ້ດີແນ່ນອນ. ທຸກມື້ນີ້ຂ້ອຍຍັງດື່ມຢູ່, ໄປຫາໝໍ, ໝໍບອກວ່າສຸຂະພາບແຂງແຮງປົກກະຕິດີ. ຖ້າທ່ານໃດທີ່ເປັນອາການດຽວກັນກັບຂ້ອຍ ກໍລອງໄປດື່ມເບິ່ງ, ເພາະຂ້ອຍຄິດວ່າຊາໂຕນີ້ຊ່ວຍໃຫ້ຊີວິດ ຄຸນນະພາບຄວາມແຂງແຮງກັບຄືນມາແນ່ນອນ. ໃຫ້ພີ່ນ້ອງເຊື່ອວ່າຊາເຈສັນນີ້ເປັນຊາທີ່ດີທີ່ສຸດ. ເພື່ອສຸຂະພາບຊາວ ສປປ ລາວ ມາແລ້ວ ສະໝຸນໄພສາມທະວີບ ເຈສັນ ວິນເຕີ. ແມ່ປອນ ທາຕະກຸນ ຢູ່ແຂວງອຸດົມ ບ້ານໜອງໝາກນາວ ອາຍຸ 63 ປີ. ເຈັບປວດຂາ ປວດເສັ້ນ ມັນປວດຂຶ້ນມານອນບໍ່ໄດ້. ມາດື່ມຊາເຈສັນກໍດີຂຶ້ນ. ໄປຫາໝໍເພິ່ນກໍຖາມວ່າໄປກິນຢາຫຍັງມາ ເປັນຫຍັງຈຶ່ງຍ່າງໄດ້ດີກວ່າເກົ່າ. ໝໍບອກວ່າດີຂຶ້ນ. ຄວາມເຈັບຂອງແມ່ກໍເຊົາ, ມັນເຊົາແທ້ໆ. ຕອນນີ້ມັນເປັນຂອດໆ. ຕອນຍັງບໍ່ໄດ້ດື່ມ, ພໍດື່ມຕໍ່ເນື່ອງມາເຮັດວຽກກໍໄດ້, ໄປມາກໍໄດ້, ກ່ຽວເຂົ້າກໍໄດ້, ມາເຮັດວຽກໃນບ້ານກໍໄດ້. ແຕ່ກ່ອນນັ່ງບໍ່ໄດ້, ຄຸເຂົ່າກໍບໍ່ໄດ້, ຕ້ອງນັ່ງຕັ່ງຢ່າງດຽວ, ນັ່ງຕ່ຳບໍ່ໄດ້, ຕ້ອງນັ່ງສູງສະບາຍ. ແລ້ວດີຂຶ້ນ, ໜ້າຕາກໍສົດໃສ, ເຮັດວຽກກໍບໍ່ເມື່ອຍ. ຜູ້ໃດເຈັບປ່ວຍໃຫ້ມາດື່ມຊາເຈສັນ ກໍຈະໄດ້ເຊົາ ແລະ ດີຂຶ້ນຕາມລຳດັບ. ກິນແລ້ວມີແຮງ ແລະ ໄດ້ຜົນ. ປ້າຊື່ ພຽນພັນ ໃຈຈິງ. ຂ້ອຍເປັນເບົາຫວານ, ປະດົງ, ຄວາມດັນ ເມື່ອ 2 ເຖິງ 3 ປີ ເຈັບຫຼາຍ, ເຈັບທໍລະມານ, ກິນຫຍັງກໍບໍ່ໄດ້. ກໍເລີຍຫັນມາດື່ມຊາເຈສັນວິນເຕີ. ດື່ມແລ້ວດີຂຶ້ນ, ເຕັ້ນແອວແອໂຣບິກກໍບໍ່ເຈັບ, ແຕ່ກ່ອນຍ່າງຂາດ້ຽງ, ອາຫານການກິນຄະລຳທຸກຢ່າງ. ໄປກວດເລືອດວັນທີ 3 ກຸມພາ ປີ 2556 ຜົນເລືອດອອກມາດີຫຼາຍ. ພາວະໄຕດີແລ້ວ. ຮູ້ຊາໂຕນີ້ເພາະວ່າຄົນຂ້າງບ້ານເປັນຄົນຂາຍ. ປ້າກໍລອງກິນມາເລື້ອຍໆ ກໍຖືວ່າດີແທ້. ເພື່ອສຸຂະພາບຊາວ ສປປ ລາວ ມາແລ້ວ ສະໝຸນໄພສາມທະວີບ ເຈສັນ ວິນເຕີ. ສະບາຍດີ, ຂ້ອຍຊື່ ໂຍພິນ ເມກວິການ ໄດ້ຮູ້ກັບຊາເຈສັນ ວິນເຕີ ເລີ່ມຈາກເລື່ອງຂອງສຸຂະພາບ. ສຸຂະພາບຂອງຂ້ອຍບໍ່ດີກ່ຽວກັບລຳໄສ້, ຈາກເຈັບທ້ອງຕອນທຳອິດ, ມີອາການຖອກທ້ອງຕອນກາງຄືນ, ເລີຍສົງໄສ, ເລີຍໄປພົບແພດ. ແພດບອກວ່າເປັນເນື້ອງອກຢູ່ລຳໄສ້. ໝໍນັດກວດອາການທຸກເດືອນ, ແຕ່ບໍ່ມີອາການຈະດີຂຶ້ນເລີຍ. ພໍດີກັບມາບ້ານ, ຮູ້ສຶກວ່າໜ້າຈະມີຫົນທາງທີ່ຮັກສາແບບອື່ນ, ໄປເສີດອິນເຕີເນັດ, ພໍ້ຜະລິດຕະພັນຊາເຈສັນ ວິນເຕີ ຂອງອາຈານສຸວິໄຊ, ກໍເລີຍສົນໃຈ, ແລ້ວກໍໄປສັ່ງຊາຈາກອາຈານມາດື່ມ. ເລີ່ມດື່ມເດືອນທຳອິດ, ອາການເລີ່ມດີຂຶ້ນ, ຈາກເຈັບທ້ອງທີ່ເປັນກາງຄືນດຸໆ ກໍລົດໜ້ອຍຖອຍລົງ. ດື່ມໄປໄລຍະ 1 ເດືອນ, ທ່ານໝໍນັດກວດສຸຂະພາບ, ໝໍກໍໄດ້ອອກຄຳເຫັນວ່າທີ່ເປັນເນື້ອງອກໃນລຳໄສ້ ຫຼຸດ ເຊົາໄປສ່ວນໜຶ່ງ. ຫຼັງຈາກນັ້ນກໍດື່ມຊາເຈສັນມາເລື້ອຍໆ ເປັນເວລາທັງໝົດ 2 ເດືອນ. ອາການທີ່ເປັນເນື້ອງອກໃນລຳໄສ້ ສາມາດຮັກສາໂລກອື່ນໆຫຼາຍຢ່າງ ເຊັ່ນ ໂລກໄມເກຣນ ແລະ ພູມແພ້ຫຼາຍຢ່າງທີ່ຂ້ອຍເປັນຢູ່. ຖືວ່າເປັນຜົນດີທີ່ໄດ້ຈາກການດື່ມຊາເຈສັນວິນເຕີ ກໍຖືວ່າເປັນຜະລິດຕະພັນທີ່ດີ ເປັນທາງເລືອກສຳລັບຄົນທີ່ໝົດທາງຮັກສາໂລກຕ່າງໆ, ໂລກມະເຮັງ ຫຼື ໂລກທີ່ບໍ່ມີທາງຮັກສາ, ຖືວ່າເປັນທາງເລືອກຊະນິດໜຶ່ງ. ຂໍເຊີນຊວນສຳລັບທ່ານໃດທີ່ຢາກດີ, ສຳລັບຊາເຈສັນວິນເຕີ ດີແທ້ໆ. ລຸ້ງ ສິລິ ສອນສິນ. ຂ້ອຍເປັນໄມເກຣນກັບຄວາມດັນສູງ. ຕອນທຳອິດກໍບໍ່ຮູ້ດອກ, ປົກກະຕິກໍເຮັດວຽກຊີວິດປະຈຳວັນໃນຄອບຄົວ, ກໍເຈັບຫົວທາງດ້ານໜ້າ ແລະ ດ້ານຫຼັງ, ສ່ວນຫຼາຍຈະເຈັບງ່ອນ. ສ່ວນເວລານອນກາງຄືນກໍຈະເຈັບປວດ, ຕື່ນຂຶ້ນມາກໍກິນເຂົ້າ, ກິນແລ້ວກໍກິນຢາແກ້ປວດໃສ່. ເປັນຢູ່ປະມານ 3 ເຖິງ 4 ເດືອນ ກໍເລີຍໄປຫາໝໍ, ໝໍກໍບອກວ່າເປັນຄວາມດັນສູງກັບໄມເກຣນ. ບັດນີ້ໝໍກໍໃຫ້ຢາມາກິນ, ກໍກິນເລື້ອຍໆ. ເວລາເຈັບເຮົາກໍກິນ, ມັນກະຊິເຊົາ, ເວລາເຮົາເຊົາກິນ ມັນກໍຈະເຈັບອີກ, ຈະເປັນລັກສະນະແບບນີ້. ມື້ຄືນເຈັບຫົວ, ຕອນກາງເວັນກໍເຈັບ, 11 ຫາ 1 ໂມງກໍເຈັບ. ບັດນີ້ຢູ່ມາມື້ໜຶ່ງ ໝູ່ແນະນຳມາໃຫ້ກິນຊາ, ໝູ່ກໍເອົາໄວ້ໃຫ້ກິນ, ເອົາໄວ້ໃຫ້ລອງກິນເບິ່ງ. ພໍກິນໄປມື້ສອງມື້ ກໍເລີ່ມເບົາໂຕຂຶ້ນສະບາຍ, ນອນກໍຫຼັບສະບາຍ, ຕອນເວັນກໍບໍ່ມີອາການຫຍັງ. ແຕ່ກ່ອນຂ້ອຍເປັນຄົນຜິວພັນແຫ້ງ, ເຫື່ອອອກຍາກ. ຕອນນີ້ເຮັດວຽກຫຍັງກໍເຫື່ອອອກ, ຮູ້ສຶກດີຫຼາຍ, ເລີຍຕັດສິນໃຈກິນ. ຈາກນັ້ນກໍກິນມາເລື້ອຍໆ, ໄປຫາໝໍຕາມນັດ. ກິນຫຍັງມາຮັກສາສຸຂະພາບໄດ້ດີເນາະ? ຂ້ອຍກໍເລີຍບອກທ່ານໝໍວ່າ ຂ້ອຍກິນອັນນີ້ເດ້. ຮູ້ຢູ່ໃນໃຈເຮົາກໍພູມໃຈ, ຄືຊາໂຕນີ້ດີແທ້ໆ. ເພາະຊາໂຕນີ້ເຮັດໃຫ້ຂ້ອຍເປັນປົກກະຕິ. ເຮົາກໍດື່ມມາເລື້ອຍໆທຸກມື້ນີ້. ຕອນທຳອິດກໍກິນທຸກມື້ຕອນເຊົ້າ, ດື່ມແທນນ້ຳເລີຍ, ເພາະຂ້ອຍເປັນໂລກດື່ມແທນນ້ຳ, ຊົງໄວ້ໄປໃສໄປມາກໍຊົງໃສ່ຂວດ. ຢ່າງທີ່ຂ້ອຍໄດ້ດື່ມມາປະສົມມາໝັ້ນໃຈເລີຍ. ຖ້າຫາກມີຄວາມພ້ອມ ແນະນຳໃຫ້ຊື້ດື່ມທັນທີເລີຍ, ເພາະຊາໂຕນີ້ດີຫຼາຍ ແລະ ກໍປະຫວັດສາດບໍ່ທຳມະດາ. ປະດົງຄວາມດັນເມື່ອ 2 ເຖິງ 3 ປີ ເຈັບຫຼາຍ, ເຈັບທໍລະມານ, ກິນຫຍັງກະບໍ່ໄດ້, ກໍເລີຍຫັນມາດື່ມຊາເຈສັນວິນເຕີ. ດື່ມແລ້ວດີຂຶ້ນ, ເຕັ້ນແອວແອໂຣບິກກໍບໍ່ເຈັບ, ແຕ່ກ່ອນຍ່າງຂາດ້ຽງ, ອາຫານການກິນຄະລຳທຸກຢ່າງ. ໄປກວດເລືອດວັນທີ 3 ກຸມພາ ປີ 2556 ຜົນເລືອດອອກມາດີຫຼາຍ, ພາວະໄຕດີແລ້ວ. ຮູ້ຊາໂຕນີ້ເພາະວ່າຄົນຂ້າງບ້ານເປັນຄົນຂາຍ. ປ້າກໍລອງກິນມາເລື້ອຍໆ, ກໍຖືວ່າດີແທ້. ເພື່ອສຸຂະພາບຊາວ ສປປ ລາວ ມາແລ້ວ ສະໝຸນໄພສາມທະວີບ ເຈສັນ ວິນເຕີ. ອ້າຍເອກ ໃນມື້ກີ້ນີ້ຢາກບອກວ່າມີປາກົດການທີ່ໜ້າເຫຼືອເຊື່ອເກີດຂຶ້ນ. ອັດສະຈັນ ເນື່ອງຈາກວ່າ ອັດສະຈັນແມ່ນບໍ່? ແມ່ນແລ້ວເນາະ, ເຮົາໄດ້ອອກອາກາດເທບໜຶ່ງເທບສອງໄປ. ເຈົ້າ. ຮູ້ສຶກວ່າມີຫຼາຍໆຄົນນັ້ນໂທເຂົ້າມາແບບວ່າ ເຈົ້າ ຮັບສາຍບໍ່ ບໍ່ເລີຍ ຂົນລຸກ ບໍ່ຖ້ວນເລີຍ. ແມ່ນແລ້ວເນາະ. ສະນັ້ນທ່ານກໍຕ້ອງເປັນອີກຄົນໜຶ່ງທີ່ວ່າບໍ່ຕົກເທຣນ. ໃຜທີ່ບໍ່ຮູ້ເຈສັນ ວິນເຕີໃນຕອນນີ້ ຖືວ່າຕົກເທຣນໄປແລ້ວ ເຊີຍໄປແລ້ວເນາະ. ແມ່ນແລ້ວ ເນາະ. ໂອເຄ ນັ້ນຖືວ່າເປັນສິ່ງທີ່ເຮົາພາກພູມໃຈ. ເຈົ້າ ແລະກໍທີ່ສຳຄັນກໍຖືວ່າເຫັນແລ້ວຮູ້ສຶກວ່າເຮັດໃຫ້ສ້າງໂອກາດໃໝ່ ສ້າງຊີວິດໃໝ່ ເຮັດໃຫ້ອີກຄົນຄົນໜຶ່ງທີ່ໝົດຄວາມຫວັງໄປແລ້ວ ກັບມາມີຊີວິດທີ່ດີຂຶ້ນເນາະ. ເອົາເປັນວ່າໃຜທີ່ວ່າຢາກຈະໄດ້ ຫຼືໃຜທີ່ຢາກຈະຮັບໂອກາດດີໆແບບນີ້ ຢ່າລືມເນາະ ເຮົາຍິບຍື່ນໂອກາດໃຫ້ແລ້ວ ທ່ານກໍຕ້ອງໄດ້ຮັບເອົາ ເນື່ອງຈາກວ່າເປັນສິ່ງທີ່ດີທີ່ເຮົາມອບໃຫ້ເນາະ ກັບເຈສັນ ວິນເຕີ ຢ່າລືມ. ນັ້ນກໍຄືເປັນອີກໜຶ່ງທາງເລືອກໃນວົງການແພດ ແລະ ອີກໜຶ່ງທາງເລືອກໃນວົງການຂອງຄົນທີ່ເຈັບປ່ວຍ ແລະ ອີກໜຶ່ງທາງເລືອກໃນວົງການຂອງຄົນທີ່ສຸຂະພາບແຂງແຮງ ແລະ ອີກເປັນໜຶ່ງທາງເລືອກຂອງທຸກໆຄົນ. ເຈົ້າ. ເນາະ ບໍ່ຈຳເປັນຈະຕ້ອງເຈັບປ່ວຍທ່ານຜູ້ຊົມ ແລະ ບໍ່ຈຳເປັນຈະຕ້ອງໃຫ້ເຈັບກ່ອນ. ມື້ນີ້ເຮົາຕ້ອງເລີ່ມຮັກສາເນາະ. ຄຳຖາມ ທຸກຄົນເຮົານັ້ນ ມີໂລກ ນ້ອງພິງ ແຕ່ຫາກຕ່າງແຕ່ວ່າໂລກບາງໂລກມັນຈະບໍ່ມີປາກົດການ ເຈົ້າ ແຕ່ເວລາປາກົດການແລ້ວ ເອົາແທບຈະບໍ່ຢູ່ ນ້ອງພິງ ແມ່ນ ຫາມສົ່ງໂຮງໝໍນີ້ແທບຈະບໍ່ທັນ ບາງເທື່ອນີ້ກວດກໍບໍ່ພົບໃດ໋ ບໍ່ພົບ ນ້ອງພິງ ອັນນີ້ເຮົາຕ້ອງໄດ້ເລີ່ມຈາກການຮັກສາຕົວເອງດ້ວຍການເລືອກສິ່ງທີ່ດີໆ ກິນເຂົ້າໄປສູ່ຮ່າງກາຍເຮົາ ຢ່າງເຊັ່ນວ່າເປັນຜະລິດຕະພັນ ຜະລິດຕະພັນນີ້ມີຫຼາຍຢ່າງ ຜະລິດຕະພັນອາຫານເສີມທີ່ເຄີຍຮັບປະທານມາ ເຈົ້າ ບາງຢ່າງກໍດີໄປໃນສ່ວນໜຶ່ງ ເຈົ້າ ບາງຢ່າງກໍໄດ້ເລື່ອງຂອງຜິວພັນ ເຈົ້າ ບາງຢ່າງໄດ້ເລື່ອງຂອງຮູບຮ່າງ ແຕ່ວ່າໄດ້ເລື່ອງຂອງສຸຂະພາບໜ້ອຍນັກໜ້ອຍໜາ ເຮົາຊິສາມາດພົບໄດ້ ຖືກຕ້ອງ ສະນັ້ນ ເຈສັນ ວິນເຕີ ຕອບທ່ານໄດ້ກັບເລື່ອງຂອງສຸຂະພາບ ແລະກໍເລື່ອງຂອງລະບົບພາຍໃນ ເຈົ້າ ເລືອດຕ່າງໆ ຢ່າລືມເນາະ ວ່າໃຜທີ່ຢາກຈະມີສຸຂະພາບດີ ອາຍຸຍືນຍາວ ຕ້ອງເຈສັນ ວິນເຕີ ເທົ່ານັ້ນ ເຈົ້າ ໂທມາໄດ້ເລີຍໃນຕອນນີ້ເນາະ ເພາະວ່າຕອນນີ້ສາຍກໍກິ້ງກ້າງກິ້ງກ້າງມາ ເຮົາກໍຕ້ອງໄດ້ຟ້າວໂທເດີ ຢາກຈະໄປຮັບໂທລະສັບແທນທີມງານຂ້າງຫຼັງ ແບບຕື່ນເຕັ້ນ ຕື່ນເຕັ້ນ ສິນຄ້າເຮົານີ້ກໍຕ້ອງໄດ້ເອີ້ນວ່າ ລໍຖ້າ ລໍຖ້າ ເພາະວ່າຮູ້ສຶກວ່າສັ່ງຫຼາຍອີ່ຫຼີເລີຍ ເປັນພັນໆແລ້ວນ້ອງພິງເອີຍ ເຈົ້າ ເປັນພັນໆແລ້ວເນາະ ເອົາເປັນວ່າກະໃຫ້ຮີບຮ້ອນກັນໂທກັນເຂົ້າມາໄດ້ ກັບໝາຍເລກໂທລະສັບທີ່ຂຶ້ນໃນໜ້າຈໍປັດຈຸບັນນີ້ ທ່ານຜູ້ຊົມ ເນາະ ຖືວ່ານັ້ນຄືມີສິນຄ້າບາງຢ່າງນ້ອງພິງທີ່ເຈາະຈົງສະເພາະໂລກ ແມ່ນ ເຈາະຈົງສະເພາະຜິວພັນອອຣາ ແຕ່ບໍ່ໄດ້ເຈາະຈົງວ່າຈະຕ້ອງໄປລະບຸບຳບັດຮັກສາໂລກສາລະພັດໂລກ ເຈົ້າ ແຕ່ວ່າໃນເຈສັນ ວິນເຕີ One Stop Service ຈົບເລີຍ ອັນດຽວເລີຍເນາະ. ອັນນີ້ຂໍບອກໄດ້ຈາກໃຈເລີຍວ່າ ທ່ານຜູ້ຊົມບໍ່ຕ້ອງໄປຫາຢູ່ໃສອີກແລ້ວ ທ່ານຜູ້ຊົມ ລາຄາກໍເປັນກັນເອງ ລາຄາແບບພີ່ນ້ອງບ້ານເຮົານີ້ແຫຼະ ເຈົ້າ ເນາະ ທົ່ວໂລກຂາຍລາຄາສ່ຳກັນ ອັນນີ້ ບໍ່ມີຖືກບໍ່ມີແພງ ທົ່ວໂລກ ບໍ່ມີກິນປຽບກັນອີກເນາະ ແລະສິ່ງທີ່ສຳຄັນ ບໍ່ແມ່ນແຕ່ພີ່ນ້ອງຊາວ ປປ ລາວ ເຮົາທີ່ໄດ້ຮັບຊົມ ທົ່ວໂລກເລີຍ ເຈົ້າ ເນາະ ທົ່ວຢູໂຣບ ເອເຊຍ ອາຊຽນ ທຸກຢ່າງ ແລະສິ່ງທີ່ສຳຄັນ ຄົນທີ່ບໍ່ທຳມະດາ ຢ່າງເຊັ່ນ ເຈົ້າຟ້າຊາຍຊາວ ໃນມົງກຸດລາຊະກຸມານຂອງພະລາຊິນີສົມເດັດຍ່າຂອງອັງກິດ ກໍໄດ້ມີການສັ່ງຊື້ ທ່ານຜູ້ຊົມ ຜ່ານ ດຣ ແບັກກີ້ ຫຼືວ່າແພດປະຈຳພະອົງຂອງທ່ານນັ້ນເອງ ນີ້ ເນາະ ເຫັນບໍ່ວ່າດີອີ່ຫຼີ ຖ້າບໍ່ດີແບບນີ້ ຄົນລະດັບເພິ່ນບໍ່ກິນຢ່າງແນ່ນອນເນາະ ແລະສິ່ງທີ່ສຳຄັນ ນ້ອງພິງ ມີຜູ້ຫຼັກຜູ້ໃຫຍ່ຢູ່ບ້ານເຮົາ ບໍ່ຢາກເອີ່ຍຊື່ ເພິ່ນກໍກິນຄືກັນ ນີ້ ເນາະ ເພິ່ນກໍດື່ມຄືກັນ ດື່ມຄືກັນ ອັນນີ້ແມ່ນສາມາດສ້າງຄວາມໝັ້ນໃຈໃຫ້ເຮົາໄດ້ວ່າ ເຮົາສາມາດໄວ້ວາງໃຈໄດ້ກັບເຈສັນ ວິນເຕີ ຮີບໂທກັນເຂົ້າມາທ່ານຜູ້ຊົມ ເຈົ້າ ເພາະວ່າສິນຄ້າຂອງພວກເຮົານີ້ ຮູ້ສຶກວ່າຂາຍດີອີ່ຫຼີໃນປັດຈຸບັນນີ້ເນາະ ຕ້ອງໄດ້ຟ້າວກັນແລ້ວ ສຸຂະພາບດີ ທ່ານບໍ່ສາມາດຊື້ເອງໄດ້ ແຕ່ເຮົາສາມາດສ້າງຂຶ້ນເອງໄດ້ ເຈົ້າ ຕອນນີ້ກໍຖືວ່າໂຊກດີ ມີເຈສັນ ວິນເຕີ ນ້ອງພິງ ເຈົ້າ ເປັນຄຳຕອບ ແລະ ເປັນທາງເລືອກໜຶ່ງທີ່ຈະເຮັດໃຫ້ເຮົາເນີ້ຍ ລອດຈາກໂລກນັ້ນໆ ຖືກຕ້ອງ ສະນັ້ນ ທ່ານຜູ້ຊົມຢູ່ທາງບ້ານຕ້ອງໄດ້ຮີບຮ້ອນໂທສັ່ງກັນເຂົ້າມາ ແຕ່ຢາກພິສູດວ່າເຫັນຜົນແທ້ຫຼືບໍ່ ຢ່າລືມວ່າທ່ານນັ້ນຕ້ອງມີການກວດເລື່ອງຂອງເລືອດ ກວດເລື່ອງຂອງສຸຂະພາບ ຫຼືວ່າເຊັກສຸຂະພາບປະຈຳປີ ແລະກໍລອງເບິ່ງວ່າເຮົານີ້ເປັນພະຍາດອີ່ຫຍັງ ເຮົາກິນເຂົ້າໄປແລ້ວ ລອງໄປກັບໄປກວດເລືອດອີກບັດໜຶ່ງ ຊິຮັບຮູ້ວ່ານັ້ນມີການປ່ຽນແປງທີ່ດີຂຶ້ນຢ່າງແນ່ນອນເນາະ ແລະກໍບໍ່ຕ້ອງຢຸດກິນຢາທີ່ໝໍສັ່ງ ໄປຕາມປົກກະຕິເລີຍ ກິນຄຽງຄູ່ກັນໄປເລີຍກໍໄດ້ ຈະເຮັດໃຫ້ຢານັ້ນອອກລິດໄດ້ດີຂຶ້ນ ເຈົ້າ ແລະກະຄຽງຄູ່ກັບຜະລິດຕະພັນຂອງເຈສັນ ວິນເຕີ ເນາະ ຄືໄດ້ຜົນແບບຈາກ 50 ເປັນ 150 ໄປເລີຍ ເຈົ້າ 100 ນີ້ມັນໜ້ອຍໂພດນ້ອງພິງ ເອົາເປັນ 150 ໄປເລີຍເນາະ ນັ້ນຖືວ່າເປັນສິ່ງທີ່ກາຣັນຕີ ແລະກະເປັນສິ່ງທີ່ເຮົາພາກພູມໃຈເນາະ ເຈົ້າ ເນາະ ນີ້ກໍຖືວ່າສິ່ງດີໆທີ່ເຮົາມອບໃຫ້ກັບທ່ານຜູ້ຊົມໃນລາຍການຂອງພວກເຮົາ ເຈົ້າ ສຳລັບໃນເທບໜ້າເຮົາຈະມີເລື່ອງລາວທີ່ໜ້າສົນໃຈອີກແບບວ່າເຕັມແໜ້ນເລີຍ ແລະກໍຈະມີເລື່ອງລາວຂອງສຸຂະພາບມາເລົ່າໃຫ້ຟັງອີກ ແຕ່ວ່າຕອນນີ້ໜ້າເສຍດາຍໝົດເວລາແລກກັນແລ້ວເນາະ ແລະສິ່ງທີ່ສຳຄັນຄືນຳເຂົ້າ ແລະຈັດຈຳໜ່າຍໂດຍບໍລິສັດເອໂດຊີລາວຂາອອກຂາເຂົ້າຈຳກັດຜູ້ດຽວເນາະ ແລະສິ່ງທີ່ສຳຄັນເນາະ ຂໍຝາກໄວ້ມີ ອຢ ຂ້າງກ່ອງນີ້ ຂ້າງກ່ອງແນ່ນອນ ກົມອາຫານແລະຢາອອກໃຫ້ ຖືວ່າສຸດຍອດເນາະ. ນຳມື້ນີ້ຂ້າພະເຈົ້າ ທີລະນັນ ສຸນດາລາ ແລ້ວກໍສ່ຽວພິງ ຂ້າພະເຈົ້າ ສ່ຽວພິງ ໄຊຍະລິນເນາະ ພວກເຮົາທັງສອງຄົນນີ້ກໍຕ້ອງໄດ້ຂໍຂອບໃຈສະຖານທີ່ໃນການຖ່າຍທຳເນາະ ສຳລັບທາງຮ້ານອາຫານ ແລະກໍ ໂຮງແຮມໂອທອງ ເຈົ້າ ທີ່ເອື້ອເຟື້ອສະຖານທີ່ ເປັນຜູ້ອຸປະຖຳໃຈດີເລີຍກໍວ່າໄດ້ເນາະ ຖືວ່າທັງບັນຍາກາດ ທັງໂລເຄຊັນ ທັງແບບທຸກຢ່າງ ອາຫານກໍແຊບ ບໍລິການກໍດີເນາະ ມີຄົບທຸກຢ່າງ ມາບ່ອນນີ້ບ່ອນດຽວ ຫຼັກ 14 ບ້ານດົງຊ່າງຫີນ. ສຳລັບມື້ນີ້ ຂ້າພະເຈົ້າທັງສອງຄົນຕ້ອງຂໍກ່າວຄຳວ່າ ສະບາຍດີ ສະບາຍດີ. ເພື່ອສຸຂະພາບຊາວ ສປປ ລາວ ມາແລ້ວ ສະໝຸນໄພສາມທະວີບ ເຈສັນ ວິນເຕີ.